ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນພື້ນນາບຸນລົ້ນ, ພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານພະສົງສາມະເນນທຸກຮູບທຸກອົງ. ຂໍໂອກາດກ່າວປະກິນນະກະສາລະທຳ ສົນທະນາປາໄສທຳມະ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳທຸກຄົນທຸກທ່ານ ທີ່ສະຫຼະເວລາມາຮ່ວມກັນຈະເລີນກຸສົນໃນຊ່ວງພາກເຊົ້າຂອງມື້ນີ້. ມຸນິນທະວັດທະນຳໂພຊາ ຄັບພະສຳພະວະສຸນທະຣີ ສະລະນັງປານິນັງວານີ ໄມຫັງປີນະຍະຕັງມະນັງ. ຂໍພະສັດທຳອັນອຳໄພ ໃນຫ້ວງແຫ່ງບົງກົດ ຄືພະໂອດຂອງພະຈອມມຸນີ ຜູ້ເປັນທີ່ເພິ່ງຂອງສັດທັງຫຼາຍ ຈົ່ງກະທຳໃຈຂອງຂ້າພະເຈົ້າໃຫ້ເອິບອີ່ມ. ມື້ນີ້ເປັນວັນພະໃຫຍ່, ບ້ານອາດຕະມາເອີ້ນວ່າວັນສິນ. ທຳມະດາແລ້ວວັນສິນສະໄໝກ່ອນນີ້ນະ ເຂົາຈະບໍ່ໄປຂ້າສັດ, ບໍ່ໄປຊອກຢູ່ຫາກິນ, ຈະບໍ່ຂຸດດິນສິນໄມ້ເນາະ, ຈະບໍ່ຂຸດດິນສິນໄມ້. ສະນັ້ນມື້ນີ້ ເຮົາກໍບໍ່ໄປຄືກັນມື້ນີ້ນະ, ເຮົາກໍເລີຍມາຈະເລີນກຸສົນກັນ. ພະສຳມາສຳພຸດທະເຈົ້າເພິ່ນຕັດໄວ້ແບບນີ້ວ່າ, ພິກຂຸທັງຫຼາຍ, ການກ່າວທຳມະໃຫ້ກັບຄົນທີ່ງ່ຽງຫູລົງຟັງໂດຍເຄົາລົບ, ມີຄວາມຕ້ອງການຈະຟັງ ປະເສີດກ່ອນການກ່າວຄຳເວົ້າທີ່ມ່ວນ. ຈະເວົ້າຄຳເວົ້າອີ່ຫຍັງທີ່ມ່ວນປານໃດກໍຕາມເພິ່ນວ່າ ຍັງບໍ່ປະເສີດທໍ່ການກ່າວທຳມະໃຫ້ຄົນທີ່ຕັ້ງໃຈຢາກຈະຟັງ, ງ່ຽງຫູລົງຟັງດ້ວຍຄວາມເຄົາລົບ. ບໍ່ແມ່ນເວົ້າທຳມະແລ້ວຈະດີໝົດກໍບໍ່ແມ່ນເດ້ນີ້, ໄອ້ເວົ້າມັນດີ, ແຕ່ຄົນທີ່ເຂົາບໍ່ຕັ້ງໃຈຟັງຫັ້ນນະ ບໍ່ດີ, ບໍ່ດີສຳລັບເຂົາ. ເພິ່ນເລີຍບອກວ່າ ເວົ້າທຳມະນີ້ປະເສີດກວ່າຄຳເວົ້າທີ່ມ່ວນຫູອີກ, ແຕ່ຕ້ອງສະເພາະຄົນທີ່ຕັ້ງໃຈຟັງ, ງ່ຽງຫູລົງຟັງດ້ວຍຄວາມເຄົາລົບ. ແຕ່ເຖິງຢ່າງໃດກໍຕາມ, ຍາດໂຍມ, ຟັງຢ່າງດຽວກໍບໍ່ໄດ້ເດ້, ບາງຢ່າງກໍມີຂໍ້ສົງໄສ. ເມື່ອຄືນນີ້ອາຈານໄລຟ໌ສົດ ແລ້ວກໍຕອບບັນຫາທຳມະເຂົາ ໃນເພຈເຟສບຸກວັດປ່ານາຄຳ. ຟັງແລ້ວເຂົາບໍ່ເກັດເນາະ, ແມ່ນບໍ່ ແມ່ອອກອຸ? ເຂົາກໍສົ່ງຂໍ້ຄວາມເຂົ້າມາອີກ ຖາມອີກ, ຂ້ານ້ອຍໄດ້ຍິນແລ້ວ ມັນແມ່ນແທ້ບໍ່ ແນວນີ້ແນວນັ້ນແທ້ບໍ່? ບັນຫາມັນກໍຫຼາຍຕາມມາ. ສະນັ້ນພະສຳມາສຳພຸດທະເຈົ້າເພິ່ນເວົ້າແບບນີ້ເດ້, ພິກຂຸທັງຫຼາຍເອີຍ, ການສີ່ຢ່າງນີ້ ອັນບຸກຄົນຈະເລີນຕາມການ, ປ່ຽນແປງຕາມການໂດຍຊອບ, ຍ່ອມເຮັດໃຫ້ບຸກຄົນນັ້ນຢ່າງລົງສູ່ຄວາມສິ້ນອາສະວະ, ມີຄວາມສິ້ນອາສະວະເປັນທີ່ສຸດ. ການສີ່ຢ່າງມີຫຍັງແດ່? ໜຶ່ງ ການຟັງທຳຕາມການ, ສອງ ການສົນທະນາທຳຕາມການ, ສາມ ການຈະເລີນສະມະຖະຕາມການ ແລະ ສີ່ ການຈະເລີນວິປັດສະນາຕາມການ. ການສີ່ຢ່າງນີ້ແຫຼະ ຫາກຈະເລີນໂດຍຊອບ, ປ່ຽນແປງໂດຍຊອບ, ຈະຢ່າງລົງສູ່ຄວາມສິ້ນອາສະວະໄດ້. ຟັງລ້າໆກໍບໍ່ໄດ້ເດ້. ຍາມໃດກໍຟັງ, ຟັງຢູ່ບໍ່ຖາມຈັກເທື່ອ, ບາງຢ່າງບໍ່ເຂົ້າໃຈກໍມີ, ເຫັນບໍ່? ຕ້ອງມີການຖາມ. ການຖາມເອີ້ນວ່າ ກາເລນະທຳມັດສາກັດສາ. ຍາມມື້ເຊົ້ານີ້ເຮົາຟັງມາແລ້ວເນາະ, ອາດຕະມາກໍນຳພະສູດທີ່ມີປາກົດໃນພະໄຕປິດົກນັ້ນແຫຼະ ມາເວົ້າມາກ່າວສູ່ຟັງ ວ່າໃນເລື່ອງຂອງພະຄຸນຂອງພໍ່ແມ່ນະ. ສະນັ້ນ ຫຼາຍໆຄົນກໍອາດຈະເຄີຍຄິດມາກ່ອນໜ້ານີ້ແຫຼະ, ກໍມີຫຼາຍຄົນເຄີຍມາເວົ້າພ້ອມວ່າ ການໃຫ້ທານກັບວັດກັບວາກັບຄູບາອາຈານກໍຕາມ ຍັງບໍ່ມີອານິສົງທໍ່ກັບການໃຫ້ທານກັບພໍ່ກັບແມ່. ຄູບາອາຈານບາງອົງກໍເວົ້າໂພດໄປກວ່າຫັ້ນອີກ, ຄັນໃຫ້ທານກັບພໍ່ກັບແມ່ບໍ່ໄດ້ ຢ່າໄປໃຫ້ທານບ່ອນອື່ນເລີຍ, ໃຫ້ທານເປັນ 100 ວັດກໍບໍ່ໄດ້ບຸນ. ມັກໄດ້ຍິນບໍ່ຄຳເວົ້າຄຳນີ້? ເຫັນບໍ່? ຄັນຊັ້ນຄຳເວົ້າຄຳນີ້ນີ້ນະ ຄັນຜູ້ທີ່ບໍ່ເປັນ ບໍ່ໜ້າເຊື່ອຖືເວົ້າກໍໄຄຢູ່. ຄັນຜູ້ໜ້າເຊື່ອຖືເວົ້າຂຶ້ນມາແລ້ວ ບາດນີ້ເປັນອັນຕະລາຍຕໍ່ສາສະໜານຳເດ້ ເພາະຄຳສອນຂອງພະພຸດທະເຈົ້າບໍ່ແມ່ນແນວນັ້ນ. ອາຈານກໍເລີຍມັກເວົ້າເລື້ອຍໆ ທີ່ພະລາຊາມາຖາມພະພຸດທະເຈົ້າ, ຂ້າແຕ່ພະອົງຜູ້ຈະເລີນ, ບຸກຄົນຄວນໃຫ້ທານຢູ່ໃສ ໃນທີ່ເຊັ່ນໃດ? ພະພຸດທະເຈົ້າກໍບອກວ່າ ບຸກຄົນຄວນໃຫ້ທານໃນທີ່ທີ່ຕົນເອງເຫຼື້ອມໃສເດີ້. ເພາະເຫດໃດ? ເພາະເຫຼື້ອມໃສແລ້ວກຸສົນມັນເກີດງ່າຍ. ຄັນເຮົາໄປບ່ອນເຮົາບໍ່ເຫຼື້ອມໃສ ເປັນຕາເກີດບໍ່ກຸສົນນະ. ໝູ່ແຜ່ເອົາແທ້ເອົາວ່າ ອອກນຳ 10,000 ກີບ. ຍ້ອນຫຍັງ? ສັດທາມັນບໍ່ເກີດ. ມັນບໍ່ເຫຼື້ອມໃສນະ ພະອົງນີ້ນະ. ມື້ວານເຫັນໄປຊື້ເຝີຢູ່ນອກຕອນ 4 ໂມງແລງຢູ່ ແມ່ນບໍ່? ສັດທາມັນບໍ່ມີ ກຸສົນບໍ່ເກີດ. ພະພຸດທະເຈົ້າເລີຍບອກວ່າ ຄວນໃຫ້ທານໃນທີ່ທີ່ຕົວເອງເຫຼື້ອມໃສ. ພະລາຊາກໍເລີຍຖາມຕໍ່ ແລ້ວໃຫ້ທານໃນທີ່ເຊັ່ນໃດ ມີຜົນໃຫຍ່ ມີອານິສົງໃຫຍ່? ພະພຸດທະເຈົ້າກໍບອກ ຄວນໃຫ້ທານຢູ່ໃສເລື່ອງໜຶ່ງເດ້ ແຕ່ໃຫ້ທານຢູ່ໃສມີຜົນຫຼາຍອີກເລື່ອງໜຶ່ງ. ບໍ່ແມ່ນວ່າເຈົ້າໄປບ່ອນທີ່ເຈົ້າເຫຼື້ອມໃສຈະໄດ້ອານິສົງຫຼາຍ ບໍ່ແມ່ນເດ້. ເພິ່ນກໍເລີຍບອກວ່າ ການໃຫ້ທານກັບຜູ້ມີສິນ ມີຜົນໃຫຍ່ ມີອານິສົງໃຫຍ່. ຕ່າງກັນບໍ່? ເຮົາເຫຼື້ອມໃສບ່ອນໃດ ບໍ່ໄດ້ໝາຍຄວາມວ່າບ່ອນນັ້ນຈະມີສິນ ແມ່ນບໍ່? ແມ່ນຫຼືບໍ່ແມ່ນ? ຄັນຊັ້ນບ່ອນເຮົາເຫຼື້ອມໃສນຳ ເພິ່ນມີສິນນຳ ອານິສົງກໍເພີ່ມພູນຂຶ້ນໄປ. ໃຈເຮົາກໍ ໂອ້ຍ ສະອາດບໍລິສຸດດີ ແມ່ນບໍ່? ສິນຂອງເພິ່ນກໍບໍລິສຸດ ກໍເປັນປັດໄຈໃຫ້ອານິສົງຂອງເຮົາຫຼາຍຂຶ້ນ. ນີ້ເຫັນບໍ່? ສະນັ້ນພໍ່ແມ່ນີ້ມີສິນບໍ່ລະ ກໍຕ້ອງໄປຖາມເບິ່ງອີກເດ້ ແມ່ນບໍ່? ຄັນພໍ່ແມ່ບໍ່ມີສິນ ຈະບອກວ່າໃຫ້ທານໄດ້ອານິສົງຫຼາຍກວ່າຜູ້ມີສິນໄດ້ບໍ່? ບໍ່ໄດ້. ຄັນພໍ່ແມ່ເຈົ້າມີສິນຫ້າ ກໍຍັງບໍ່ທໍ່ຜູ້ຖືສິນແປດ. ພໍ່ແມ່ເຈົ້າມີສິນແປດ ກໍຍັງບໍ່ທໍ່ຜູ້ຖືສິນ 10 ຫຼືຄູບາອາຈານຍິ່ງໆຂຶ້ນໄປເລື້ອຍ. ແຕ່ວ່າພໍ່ແມ່ນີ້ເປັນບຸກຄົນທີ່ລູກຄວນຕ້ອງເຮັດກ່ອນໝູ່. ເພາະເຫດໃດລະ? ຄູບາອາຈານຍັງບໍ່ມີຄຸນທໍ່ພໍ່ແມ່ເຈົ້າ, ເວົ້າເລື່ອງຄຸນກັບເຈົ້າ. ບໍ່ມີຄຸນກັບໂລກໃດ໋, ຄຸນກັບເຈົ້າ. ແມ່ນບໍ່? ສະເພາະຄຸນກັບເຈົ້ານີ້ນະ, ພໍ່ແມ່ເຈົ້າຊື່ວ່າມີຄຸນກັບເຈົ້າທີ່ສຸດແຫຼະ. ແຕ່ວ່າຄຸນກັບໂລກນີ້ບໍ່ແມ່ນເດ້. ຄູບາອາຈານມີສິນຫຼາຍຂຶ້ນ, ອານິສົງກໍຫຼາຍກວ່າເຮົາໄດ້ໃຫ້ທານກັບຜູ້ມີສິນເນາະ. ແຕ່ບໍ່ໄດ້ໝາຍຄວາມວ່າບໍ່ໃຫ້ເຮັດກັບພໍ່ກັບແມ່ເດ້, ຕ້ອງເຮັດ. ຕ້ອງເຮັດເປັນທີໜຶ່ງເລີຍກັບພໍ່ກັບແມ່ເຮົາເນາະ. ອັນນີ້ກໍເກີດຈາກການໄດ້ຍິນໄດ້ຟັງການສົນທະນາ, ຫາກມີການສົນທະນາປາໄສກໍຈະເຂົ້າໃຈໄດ້. ສະນັ້ນມື້ນີ້ກໍເລີຍຕ້ອງມາຮ່ວມກັນສົນທະນາກັນເນາະ. ຜູ້ໃດມີຄຳຖາມອັນໃດກໍສາມາດຖາມໄດ້ເນາະ. ເອົາເລີຍເດ້, ຈັກໜ້ອຍເວລາໝົດເດ້. ຜູ້ໃດມີຄຳຖາມອັນໃດ ໄມຢູ່ຫັ້ນ ໄມ. ນ້ອງຕໍ່ຊິຖາມບໍ່? ນີ້ໆ ໄມຢູ່ຫັ້ນ ເປີດໄມໃຫ້ເພິ່ນແດ່. ນະມັດສະການທ່ານອາຈານ, ຂ້ານ້ອຍຂໍໂອກາດຖາມ, ຖາມວ່າ ຄົນນີ້ນະເຮັດອີ່ຫຍັງບໍ່ດີແທ້ວ່າເປັນໝາຍ ໝາຍນະ ໝາຍມັນກໍ ຂ້ານ້ອຍເບິ່ງກໍບໍ່ຮູ້ ແຕ່ວ່າມັນເວົ້າບໍ່ໄດ້ ເຮົາໝາຍ ໝາຍ ຢາກຮູ້ວ່າເປັນຫຍັງຄືເປັນໝາຍ, ຢາກຂໍອະນຸເຄາະອາຈານໃຫ້ເຮົາໄດ້ໄກ່ເກັ່ຍ ສາທຸ. ຄົນອີ່ຫຍັງເກາະ? ຄົນເຮັດໄດ້ ຄົນເກີດເປັນໝາຍ ເຮັດອີ່ຫຍັງຜິດແທ້ວ່າເປັນໝາຍ ແລ້ວໄປເກີດເປັນໝາຊີ້ຫວາ? ໂດຍ ເຮັດອີ່ຫຍັງຜິດແທ້ໆ ເປັນຄົນຈົນໄປເປັນໝາ. ໂອ້ ອະກຸສົນຢ່າງໃດຢ່າງໜຶ່ງຫັ້ນນະ ເວລາມັນຈັດສັນໄປ ມັນກໍຈະຈັດສັນໄປແບບນັ້ນແຫຼະ. ຄົນມັກໂກດ ມັກພະຍາບາດມາດຮ້າຍ ອີ່ຫຍັງພວກນີ້ນະ ມັກຈະໄປເປັນສັດເດຍລະສານ. ຄົນມັກໂລບ ຢາກໄດ້ຢູ່ບໍ່ຢຸດບໍ່ຢ່ອນ, ຄົນແບບນີ້ຕາຍແລ້ວມັກຈະໄປເກີດເປັນເປດເນາະ. ສະນັ້ນ ອັນນີ້ໂດຍສ່ວນຫຼາຍເທົ່ານັ້ນເອງ, ແຕ່ຄວາມເປັນຈິງແລ້ວ ອະກຸສົນຢ່າງໃດຢ່າງໜຶ່ງກໍສາມາດຊັດໄປໄດ້, ຕ່າງແຕ່ວ່າຕອນໃກ້ຊິຕາຍ ໃຈເຈົ້າໄປເກາະຢູ່ນຳອີ່ຫຍັງ. ອ້າວ ເຄີຍມີເລື່ອງໜຶ່ງເກີດຂຶ້ນໃນສະໄໝພຸດທະການ. ເພິ່ນເລົ່າເລື່ອງຂອງປະຫວັດຄວາມເປັນມາຂອງໂຄສະກະເສດຖີ. ໂຄສະກະເສດຖີນີ້ ຕອນທີ່ລາວຍັງເປັນມະນຸດນີ້ ເກີດເຂົ້າຍາກໝາກແພງ, ລາວກັບເມຍກໍເລີຍພາກັນພຸ້ນ ໄປເດີນທາງໜີຈາກເມືອງນີ້ໄປອີກເມືອງໜຶ່ງ, ໄປຮອດກາງທາງ ຢຸດຍ່າງກໍຊິຍ່າງບໍ່ໄຫວແລ້ວ ກໍເລີຍພາກັນຖິ້ມລູກ ຖິ້ມລູກຫັ້ນນະ. ສຸດທ້າຍກໍຖິ້ມໄປ ໄປຮອດເຮືອນເສດຖີຢູ່ເມືອງອື່ນ ໄປເປັນຄົນໃຊ້ເຂົາ ໄປຂໍເປັນຄົນໃຊ້ ເຂົາກໍເອົາແບ່ງອາຫານໃຫ້ ພໍແບ່ງອາຫານໃຫ້ແລ້ວກໍກິນ ກິນໄປກິນມາ ໂອ້ຍ ອີ່ມແທ້ໆ. ໄປຫຼຽວເຫັນໝາໂຕໜຶ່ງ ໝາຂອງເສດຖີ ອາຫານໝາກິນກະບັກດີໆ ອາຫານໝາກໍໄດ້. ແລ້ວລາວກໍເລີຍຄິດ ຕາຍ ໝານີ້ເນາະ ໄດ້ກິນດີກວ່າເຮົາອີກເນາະ. ອາຫານບໍ່ຍ່ອຍ ຕາຍໃນຂະນະທີ່ໃຈໄປຕິດຂ້ອງໃນໝາ ຕາຍໄປແລ້ວໄປເກີດເປັນໝາ ເກີດໃນທ້ອງໝາ ຄົບກຳນົດອອກມາຈາກທ້ອງແລ້ວກະ ພະປັດເຈກະພຸດທະເຈົ້າເພິ່ນກໍໄປເດ້ເນາະ ເພິ່ນກໍໄປເຮືອນຫຼັງນັ້ນດຸໆ ລາວກໍຄຸ້ນເຄີຍ ຄຸ້ນອີກຕ່າງຫາກ. ໝານີ້ຮູ້ຄວາມ ມື້ໃດເສດຖີຢາກບອກວ່າ ເຈົ້າໄປມົນພະປັດເຈກເດີ ໝາກໍໄປ ໄປແລ້ວກໍໄປເຮັດໂດຍປະການໃຫ້ຮູ້ຫັ້ນນະ ໄປຄາບຜ້າແລ້ວກໍດຶງໆວ່າ ເສດຖີນິມົນ ຊີ້ນະ. ຮູ້ຄວາມ ຮູ້ຄວາມ ອັນໝາໂຕນີ້ກໍໄດ້ນະ. ໝານີ້ລາວກໍແລ່ນເຂົ້າພຸ່ມນີ້ ແລ່ນເຂົ້າພຸ່ມນັ້ນ ໄປປ້ອງກັນອັນຕະລາຍຫັ້ນນະ. ມີສັດຮ້າຍກໍຊິໄລ່ໃຫ້ໜີກ່ອນ. ເຮັດແບບນີ້ຢູ່ມາມື້ໜຶ່ງບາດນີ້ ພະປັດເຈກະພຸດທະເຈົ້າຕ້ອງການເຮັດຈີວອນ ຄືຢາກໄປຫຍິບຈີວອນໃໝ່ ກໍເລີຍໄປລາເສດຖີ ແລ້ວກໍເຫາະຂຶ້ນໄປ ຕັ້ງໃຈຢາກໃຫ້ໝາມັນເຫັນ. ໝານີ້ຄິດຮອດພະປັດເຈກະພຸດທະເຈົ້າຫຼາຍນະ ກໍຫອນ ຫອນ ຫອນຮ້ອງໃສ່ພະປັດເຈກະພຸດທະເຈົ້າ ໃຈຂາດຕາຍດ້ວຍຄວາມຮັກທີ່ມີຕໍ່ພະປັດເຈກ. ຕາຍແລ້ວໄປເກີດເປັນເທວະດາ ຍ້ອນອານິສົງທີ່ລາວເຫຼື້ອມໃສໃນພະປັດເຈກ. ຈາກໝາກາຍເປັນເທວະດາເດ້ ທີແລກຈາກຄົນກາຍເປັນໝາ ຈາກໝາແລ້ວໄປເກີດເປັນເທວະດາ. ລາວແຄ່ເວົ້າຄ່ອຍໆນີ້ ສຽງລາວແຜ່ໄປເປັນຮ້ອຍໂຍດ ສຽງມ່ວນ ສຽງດີ ອານິສົງທີ່ລາວເຫົ່າຫອນພະປັດເຈກເນາະ. ສະນັ້ນມັນເປັນແບບນີ້ໄດ້ ໃຈຂ້ອງນຳອີ່ຫຍັງ? ສົມມຸດແມ່ອອກໝໍນີ້ນະ ໃຈຂ້ອງ ຕອນທີ່ຕາຍໃຈຂ້ອງນຳເຮືອນ ກໍຊິໄປເປັນກັບແກ້ຢູ່ເຮືອນນັ້ນແຫຼະ ເປັນສັດລ້ຽງຢູ່ເຮືອນນັ້ນແຫຼະ ວ່າແຕ່ໃຈມັນໄປຂ້ອງນຳອີ່ຫຍັງ? ພະພຸດທະເຈົ້າເລີຍບອກວ່າ ຈິດເຕສັງກິລິດເຖ ທຸກຂະຕິປາຕິກັງຂາ ໃຈເຈົ້າເສົ້າໝອງເປັນຫ່ວງໝາເດ້ ເປັນຫ່ວງໄກ່ເດ້ ໃຜຊິລ້ຽງງົວ ຕາຍຕົວນັ້ນກໍໄປເປັນນັ້ນແຫຼະ ມັນກໍຈັດສັນໄປແບບນັ້ນ. ສະນັ້ນນີ້ນະ ອັນທີ່ເຮົາເວົ້ານີ້ຄືເວົ້າໂດຍສ່ວນຫຼາຍວ່າ ຄັນໂກດລະມັກໄປຄະຕິຂອງເດຍລະສານ ຄັນໂລບຫຼາຍລະມັກເປັນເຜດຊີ້ນະ. ແຕ່ວ່າຕອນເຈົ້າຕາຍມັນອີ່ຫຍັງປາກົດຕອນນັ້ນນະ ມັນເປັນຕົວວັດນຳເດີ ໄປຕິດຂ້ອງໃນອີ່ຫຍັງເນາະ. ມີອັນອື່ນບໍ່? ອອກວະ? ມີບໍ່? ຄັນມີລະເອົາໄມມາໃຫ້ເພິ່ນ. ແມ່ທ່ຽງນີ້ມີຫຍັງບໍ່? ເອົາໃຫ້ແມ່. ອັນນີ້ນະ ຂ້ານ້ອຍຢາກຖາມວ່າ ຄູບາຕົວນີ້ນະ ໄປສັນເຂົ້ານີ້ນະ ແປວ່າເພິ່ນກໍຍັງມີສິນນັ້ນ ຮຽນ 237 ເດືອນ. ອີ່ຫຍັງເກາະ? ເພິ່ນສັນເຂົ້ານີ້ ສັນເຂົ້າກາຍເພນ ກາຍອັນ 12 ໂມງໄປເລີຍ. ເພິ່ນຢາກອີກ ເພິ່ນລະສັນຫັ້ນນະ ກໍມີສິນ 237 ເດືອນ. ອໍ ແມ່ທ່ຽງເພິ່ນຖາມວ່າ ຍາຄູໄປກິນຕຳບັກຫຸ່ງ 5 ໂມງແລງ ກິນເຂົ້າແລງຫັ້ນແຫຼະໄປ ຢາກກິນຕອນໃດກໍຊື້ມາກິນ ສັ່ງມາກິນໂລດ ຍັງຊິມີສິນ 227 ບໍ່? ໃຫ້ເຮົາເຂົ້າໃຈເປັນນີ້ໃດ໋ ສິນພະບໍ່ແມ່ນ 227 ສິນພະບໍ່ແມ່ນ 227 ເດີ ແມ່ແກ່ນຈັນເດີ. ສິນພະນີ້ຫຼາຍພັນຂໍ້ ແຕ່ວ່າທີ່ຕ້ອງມາສວດໃຫ້ກັນຟັງນະ 220 ຂໍ້ ແລະ ວິທີການລະງັບອາບັດເປັນຕົ້ນຫັ້ນນະ ອີກເຈັດຢ່າງ ເອີ້ນວ່າອະທິກະລະນະສະມະຖະອີກເຈັດ ກໍເລີຍສິ່ງທີ່ຕ້ອງສວດໃຫ້ກັນຟັງກໍເລີຍມີ 227 ຂໍ້ ທີ່ມາສູ່ອຸເທດທຸກເຄິ່ງເດືອນ ຄືມາສວດໃຫ້ກັນຟັງທຸກໆເຄິ່ງເດືອນ. ອັນສະເພາະອັນສວດເດ້ ເລື່ອງສີຜ້ານີ້ບໍ່ໄດ້ມີໃນ 227 ຫັ້ນ. ຜູ້ໃດໃສ່ສີແດງ ສີເຫຼືອງ ສີຂຽວ ສີສົ້ມ ສີບົວ ສີບານເຢັນ ສີດຳ ເປັນອາບັດ ແຕ່ບໍ່ໄດ້ມີໃນປາຕິໂມກ. ເຫັນບໍ່? ໃຊ້ຂອງຫອມເປັນອາບັດ ແຕ່ບໍ່ໄດ້ມີໃນປາຕິໂມກ. ວິທີການບວດບໍ່ມີໃນປາຕິໂມກ. ປາຕິໂມກເປັນຫົວຂໍ້ໃຫຍ່ ເອີ້ນວ່າມາຕິກາ. ມາຕິກາແປວ່າແມ່ບົດເນາະ. ທີນີ້ຖາມວ່າກິນເຂົ້າແລງຢູ່ໃນ 227 ບໍ່? ກໍຢູ່ຫັ້ນແຫຼະ. ໂຍ ປະນະ ພິກຂຸ ວິກາເລ ຂາທະນີຍັງ ວາ ໂພຊະນີຍັງ ວາ ຂາເທຍະ ວາ ພຸນເຊຍະ ວາ ປາຈິດຕິຍັງ. ພິກຂຸໃດບໍລິໂພກຂອງຄ້ຽວກໍຕາມ ຂອງສັນກໍຕາມ ເວລາວິການເປັນອາບັດປາຈິດຕີ. ກິນຄຳໜຶ່ງກໍຕ້ອງອາບັດໂຕໜຶ່ງ, ກິນຈົນອີ່ມໝົດໄປ 100 ຄຳກໍອາບັດ 100 ໂຕ, ຕາຍຕອນນັ້ນກໍພຸ້ນ ອະບາຍ. ຄັນຕາຍຕອນມີອາບັດຫັ້ນນະ, ອັນນີ້ບໍ່ໄດ້ເວົ້າໝູ່ເດ້, ຕົວເອງຄືກັນ, ຄັນຕົວເອງເປັນແມ່ນບໍ່? ທຸກຢ່າງນັ້ນແຫຼະເນາະ. ຄັນພະນີ້ນະ ມີອາບັດແຄ່ຂໍ້ດຽວ ຕິດໂຕຕອນໃກ້ຕາຍ, ຕາຍແລ້ວໄປອະບາຍ. ທີ່ຜ່ານມາເຈົ້າເຮັດດີປານໃດກໍຕາມ, ເອົາ ສົມມຸດພໍ່ອອກເອົາເງິນມາຖວາຍອາຈານສີແອ 10 ລ້ານ, ອາຈານສີແອກໍຍິ້ມ, ເອົາມາແລ້ວກໍບໍ່ໃຊ້, ໄປຊື້ອັນນີ້ແຈກຜູ້ນັ້ນ, ຊື້ອັນນັ້ນແຈກຜູ້ນີ້, ໄດ້ບຸນບໍ່? ໄດ້ບຸນໂຕທີ່ລາວໄປແຈກຫັ້ນນະ, ແຕ່ໂຕທີ່ລາວຮັບນີ້ມັນເປັນອາບັດ. ແຕ່ອາບັດນີ້ຄັນບໍ່ສະຫຼະເງິນຫັ້ນຖິ້ມໃຫ້ໝົດ, ບໍ່ສະຫຼະຂອງທີ່ຊື້ຫັ້ນຖິ້ມໃຫ້ໝົດ, ພໍຊື້ກໍເປັນອາບັດອີກ, ຮັບກໍເປັນອາບັດອີກ, ເອົາເຂົ້າຂອງໄປໃຫ້ໂຍມກໍເປັນອາບັດອີກ, ສາມຊັ້ນອາບັດເຮົານີ້ເນາະ. ເມື່ອເປັນເຊັ່ນນັ້ນ, ຄັນອາຈານສີແອຕາຍຕອນນັ້ນ ກະກັບບ້ານເກົ່າ, ກັບບ້ານເກົ່າເນາະ. ທີນີ້ໄປຊື້ມາເດ້ລະ, ໂຍ ປະນະ ພິກຂຸ ນານາປະກາລະກັງ ຮູປີຍະສັງໂວຫາລັງ ສະມາປັດເຊຍະ ນິດສັກກິຍັງ ປາຈິດຕິຍັງ. ພິກຂຸໃດເຖິງການຊື້ຂາຍດ້ວຍເງິນທອງ ເປັນອາບັດນິດສັກກິຍະປາຈິດຕີ. ອ້າວ ໄປຊື້ຕຳບັກຫຸ່ງມາກິນກໍເອົາອີກແລ້ວ, ອັນນີ້ກໍໄດ້ເນາະ. ສະແດງວ່າທັງຊື້ກໍເປັນ, ທັງກິນເຂົ້າແລງກໍເປັນ, ເປັນຕັ້ງແຕ່ຕອນຮັບເງິນມາຊື້ພຸ້ນນະ. ອາບັດລ້າໆແຫຼະນະ. 227 ມັນເຫຼືອບໍ່ລະ? ມັນກໍລົດລົງຫັ້ນແຫຼະເນາະ, ແມ່ນບໍ່? ຈະໄປຕ້ອງຕົວໃດມັນກໍລົດລົງ, ລົດລົງໄປ. ແຕ່ວ່າບໍ່ໄດ້ໝາຍຄວາມວ່າເພິ່ນຈະຂາດຈາກຄວາມເປັນພະ. ຫາກເພິ່ນຮູ້ຢູ່ວ່າອັນນີ້ບໍ່ຖືກບໍ່ຕ້ອງ, ໃຈເພິ່ນນີ້ນະຕັ້ງໃຈຢາກຈະເຮັດ, ເພິ່ນກໍຊື່ວ່າຄົນບໍ່ລະອາຍ. ພາສາບາລີເອີ້ນວ່າອະລັດຊີ. ພວກອະລັດຊີກໍຄືພວກບໍ່ລະອາຍ. ຄັນຕອນອາຈານເຮັດແບບນັ້ນ ອາຈານກໍເປັນອະລັດຊີ. ຕອນອາຈານສີແອເຮັດແບບນັ້ນ ອາຈານສີແອກໍເປັນອະລັດຊີ. ຄຶດໄດ້ຂຶ້ນມາ ໂອ້ ບໍ່ດີເດ້, ບໍ່ຄວນເຮັດເດ້. ຄວາມເປັນອະລັດຊີຫາຍ, ມີຄວາມລະອາຍ ແລະ ມີຫິລິໂອດຕັບປະເກີດຂຶ້ນແຫຼະຊີ້ນະເນາະ. ຄັນຊັ້ນ ເວລາເຮົາເວົ້າທຳມະ ເວົ້າວິໄນນີ້ ເຮົາບໍ່ໄດ້ໄປເຈາະຈົງອົງໃດ, ແຕ່ເຮົາເວົ້າສາທາລະນະກັບທຸກອົງ. ອົງໃດເປັນກະເປັນແບບນີ້, ເຮົາເອງເປັນກະເປັນແບບນີ້. ບໍ່ແມ່ນອາຈານແຊມມັນຕອບຄຳຖາມເຂົານັ້ນໃດກໍເຈາະຈົງແຕ່ພວກຂ້ານ້ອຍນີ້, ບໍ່ແມ່ນ. ແມ່ນບໍ່? ມັນບໍ່ແມ່ນໃດ໋. ພະພຸດທະເຈົ້າກໍເວົ້າໄວ້ນະ, ເຮົາກໍເວົ້າຕາມພະພຸດທະເຈົ້າເວົ້າ. ຕົກລົງຍັງບໍ່ແມ່ນນ້ອຍ 227 ນີ້ ມັນກໍຊິເຫຼືອ 26 25 24 23 22 ໄປແລ້ວເນາະ, ແມ່ນບໍ່? ເກັບອາຫານໄວ້ກິນ ມື້ອື່ນກໍເປັນອາບັດອີກ. ໄປເລີຍເຫັນຫິວຂຶ້ນມາລະ ກໍໄປອອກກິນ ສັ່ນນຳ. ເອົາ ກະທຳມະດາແຫຼະ, ກະພໍ່ແມ່ອອກກະບໍ່ຕິຕຽນເດ້. ເປັນຫຍັງພະພຸດທະເຈົ້າສະໄໝກ່ອນນັ້ນນະ ຈັ່ງມີການບັນຍັດຫ້າມແມ່ອອກຕຳໜິ? ສະໄໝກ່ອນນີ້ພະບິນທະບາດຕອນກາງຄືນກໍໄດ້, ແຕ່ຊາວບ້ານມາຕຳໜິ. ເປັນຫຍັງສະມະນະເຊື້ອສາຍສາກະຍະບຸດນີ້ ຄືວ່າຄ່ຳມືດຈືດຕາຍແລ້ວກໍຍັງບິນທະບາດຢູ່ນະ? ພຸດທະເຈົ້າກໍເລີຍຫ້າມບໍ່ໃຫ້ບໍລິໂພກອາຫານເວລາວິການ. ຕ້ອງຕຳໜິແດ່ ພວກເຮົາກໍໄດ້. ຄັນຮັກພະໃດ໋ ຄັນວ່າຊັງເພິ່ນລະ ເປັນຫຍັງກໍເປັນແຫຼະ ໄປນະລົກກັບເຈົ້າໄປເອງ ກໍເອົາ ປ່ອຍໂລດ. ເພິ່ນກໍວ່າ ເອົ້າ ເພິ່ນສັ່ນເຂົ້າ ເພິ່ນສັ່ນຫຍັງນີ້ກໍສັ່ນໄດ້ ແລ້ວໝູ່ເພິ່ນລະວ່າ ເວົ້າເລື່ອງຂອງເພິ່ນ. ຄັນຮັກເພິ່ນຫັ້ນນະ ຮັກເພິ່ນແທ້ໄດ໋ນີ້ ປາດຖະໜາດີກັບເພິ່ນແທ້ ຊີ້ໂທດແຍງຄຸນ. ແຕ່ເຮົາບໍ່ເອີ້ນວ່າຕຳໜິ ເຮົາເອີ້ນວ່າ ຄູບາອາຈານ ຂ້ານ້ອຍເຮັດແບບນີ້ ອັນກິນເຂົ້າແລງນີ້ ພະພຸດທະເຈົ້າໄດ້ຫ້າມໄວ້ບໍ່? ມັນບໍ່ມີໂທດອີ່ຫຍັງບໍ່? ຂ້ານ້ອຍເວົ້າໃຫ້ຂ້ານ້ອຍຟັງແດ່ ວ່າຊີ້. ເພິ່ນກໍຈະເວົ້າແບບນີ້ວ່າ ອັນນັ້ນພະບ້ານ ອັນນີ້ພະປ່າ ເພິ່ນກໍຊິເວົ້າໄປແບບນີ້ບັດນີ້ ຕິບ້ານຕິປ່າແລ້ວບັດນີ້. ເພິ່ນສັ່ນສົ້ມສັ່ນອັນ ແຕ່ວ່າຫິວ ແຕ່ເພິ່ນສັ່ນນຳລົດນຳລາ. ກະຢ່າເພິ່ນເນາະ ອັນນັ້ນເນາະ. ແຕ່ວ່າຄັນເຮົາຕ້ອງເບິ່ງພ້ອມໃນຜູ້ທີ່ເຮົາຈະໄປບອກກ່າວນີ້ ເຮົາຕັ້ງຢູ່ຖານະທີ່ຄົນເຮົາຄວນບອກກ່າວບໍ່? ຄັນເຮົາບໍ່ຕັ້ງຢູ່ໃນຖານະທີ່ຈະບອກກ່າວ ເຂົາຄືຊິບໍ່ຟັງເຮົາດອກ. ຍະຖາກຳມັງ ກະມິດສັນຕິ ສັດໂລກເປັນໄປຕາມກຳຂອງໃຜຂອງລາວ. ກຳໂມນາວັດຕະຕິໂລໂກ ແລ້ວກໍແລ້ວເຮົາ. ແຕ່ວ່າເນາະ ຄັນລູກເຮົາຫຼານເຮົານີ້ແຫຼະ ຄົນຄຸ້ນເຄີຍເຮົານີ້ແຫຼະ ໂອ້ ຄູບາອາຈານ ບໍ່ແມ່ນເພິ່ນໄປຄົບຄູບາອາຈານອົງອື່ນບໍ່ດີບໍ່ ເພິ່ນຈຶ່ງເຮັດແບບນີ້? ເບິ່ງກ່ອນນາ ເຕືອນສະກິດໃຈເພິ່ນກ່ອນນາ ບາງເທື່ອເພິ່ນໄດ້ສະຕິ. ເຮົາກໍຕ້ອງໄດ້ ເຮົາຕ້ອງຊ່ອຍໄດ໋. ຄັນເຮົາບໍ່ຊ່ອຍນີ້ ສາສະໜານີ້ຢູ່ບໍ່ໄດ້ໄດ໋ ແມ່ນບໍ່? ອັນນີ້ເພິ່ນເຮັດຢ່າເພິ່ນ ເພິ່ນເຮັດຢ່າເພິ່ນ ຈົນວ່າເພິ່ນເຮັດເປັນປົກກະຕິແລ້ວ ຄົນອື່ນກໍເລີຍເຫັນວ່າເຮັດໄດ້ເດ້ ອາຈານອົງນີ້ ຍາພໍ່ອົງນີ້ ຍາຄູອົງນີ້ ຍາທ່ານອົງນີ້ ເພິ່ນຍັງເຮັດ. ຄັນມັນຜິດເພິ່ນຊິເຮັດຫວາ? ແນ່ ບາດນີ້ດັນເປັນຜູ້ທີ່ລະຂຶ້ນມາອີກ. ຄັນຄືພະໜຸ່ມເນນນ້ອຍໄປສຶກສາມາ ພະໄຕປິດົກ ພະພຸດທະເຈົ້າເວົ້າຈັ່ງຊີ້ ໂອ້ຍ ພວກຜີບ້າ ບ້າຕຳລາພວກນັ້ນນະ ແນ່ ເຂົາເວົ້າໄປເລີຍເດ້ບາດນີ້. ຕຳໜິຮອດຄຳສອນບາດນີ້ ຄຳສອນຫາຍບໍ່? ຫາຍ. ເຈົ້າກໍມີສ່ວນໃນການເຮັດໃຫ້ຄຳສອນຫາຍ. ຖ້າທ່ານຊ່ອຍກັນຮັກສາເນາະ. ອາຈານຈຶ່ງເວົ້າຈັ່ງຊີ້ ພະພຸດທະເຈົ້າເວົ້າໄວ້ແລ້ວວ່າ ສາສະໜາພຸດນີ້ຕ້ອງເລາະເລືອນເສື່ອມສູນແນ່ນອນ ບໍ່ຕັ້ງຢູ່, ແຕ່ຂໍໃຫ້ເຮົາຢ່າເປັນສ່ວນໜຶ່ງໃນການເຮັດໃຫ້ມັນເສື່ອມ. ອັນນີ້ເຈົ້າຮູ້ຢູ່ວ່າຖວາຍເຂົ້າຕອນແລງພະແລ້ວມັນເປັນອາບັດເພິ່ນ, ຢ່າເພິ່ນ, ເພິ່ນຫິວເດ້, ເພິ່ນເຮັດວຽກເດ້, ຖວາຍໂລດ. ເຈົ້າກໍທຳລາຍສາສະໜາ. ລະວັງເດ້ ແມ່ແຈ້ງກໍໄດ້. ເພິ່ນຢາກກິນສົ້ມຕອນແລງ, ມາແມ່ ຊິເປັນເຈົ້າພາບໃຫ້. ຄັກເລີຍບາດນີ້. ເດີ ຄັນເພິ່ນວ່າກໍ ໂອ້ຍ ອາຈານເອົາແນວອື່ນຊະ, ຂ້ານ້ອຍຊິຖວາຍນ້ຳເຜິ້ງ, ຂ້ານ້ອຍຊິຖວາຍນ້ຳອ້ອຍ, ຂ້ານ້ອຍຊິຖວາຍນ້ຳປານະ, ເອົາ ເວົ້າຈັ່ງຊີ້. ເຮົາກໍບໍ່ຕ້ອງໄປສະໜັບສະໜູນເພິ່ນ. ເພິ່ນຮູ້ວ່າເຮົາບໍ່ເຮັດໃຫ້, ເທື່ອໜ້າເພິ່ນກໍບໍ່ກ້າຂໍເຮົາແລ້ວ. ເດີ ແມ່ແກ່ນຈັນເດີ, ຮັກຄູບາອາຈານ, ຮັກສາສະໜາບໍ່? ຮັກ, ຕ້ອງຊ່ອຍກັນ, ຊ່ອຍກັນຮັກສາສາສະໜາເນາະ. ຊຸມື້ນີ້ອາດຕະມາວ່າຍາດໂຍມເປັນຄົນຮັກສາສາສະໜາຊ້ຳນາ, ຊຸມື້ນີ້ນະ, ບໍ່ແມ່ນຄູບາອາຈານຊ້ຳນານີ້ນະ. ມາສັງເກດເບິ່ງຄູບາອາຈານນີ້ນະ, ແທບຈະບໍ່ເອົາຕາມສິນຕາມທຳພຸ້ນ, ຜູ້ສຶກສາທຳແທ້ພວກຄາລະວາດຍາດໂຍມພຸ້ນດຽວນີ້, ແມ່ນບໍ່? ຄູບາອາຈານໄປສຶກສາຫຍັງ? IT ພາສາອັງກິດ, ເອກອັງກິດ, ເສດຖະສາດ. ມັນໜ້າຈະເປັນຂອງຄາລະວາດນະ ໄອ້ພວກນີ້ເນາະ, ແມ່ນບໍ່? ການເມືອງການປົກຄອງພຸ້ນນະ, ມັນໜ້າຈະເປັນໜ້າທີ່ຂອງອັນຄາລະວາດຍາດໂຍມຜູ້ເຂົາເຮັດການເມືອງການປົກຄອງພຸ້ນ ອັນນັ້ນເນາະ. ເຮົານີ້ຄືຫຍັງລະ? ອ້າວ ເອກທີຄະນິກາຍ, ເອກມັດຊິມະນິກາຍ, ເຫັນບໍ່? ເອກອັງຄຸດຕະລະນິກາຍ, ເອກຂຸດທະກະນິກາຍ, ໄປແບບນີ້ນະ ອັນພະສົງນີ້ນະ. ຫຼືວ່າອົງນີ້ນີ້ນະ ວິນະຍະທະລະ ຜູ້ຊົງວິໄນ, ອົງນີ້ອະພິທຳມະທະລະ ຜູ້ຊົງອະພິທຳ, ອົງນີ້ສຸດຕະທະລະ ຜູ້ຊົງພະສູດ. ມັນຄວນຈະເປັນແບບນີ້ ອາຈານວ່າເນາະ. ຄັນຢາກຮັກສາສາສະໜານີ້ຕ້ອງເຮັດແບບນີ້. ຍາດໂຍມນີ້ຂົນຂວາຍດຽວນີ້ ຢາກຟັງທຳ ຢາກສຶກສາທຳ, ຄູບາອາຈານເຫັນໝູ່ເທດ ໄປກ່ອນເດີ ຄາວຽກ ຄາວຽກ, ອະນຸໂມທະນາເດີ. ໄປແລ້ວເຮັດຫຍັງ? ນັ່ງຫຼິ້ນເກມ ນອນຫຼິ້ນເກມ ຄາວຽກວ່າຊັ້ນ. ສຳຄັນເດ້ ຄັນຍາດໂຍມບໍ່ຊ່ອຍກັນນີ້ ບໍ່ເປັນຫູເປັນຕາ ບໍ່ເຮັດໃຫ້ຄູບາອາຈານຢຳເກງນີ້ນະ, ຄູບາອາຈານກໍຈະປ່ອຍເລີຍຕາມເລີຍ, ສາສະໜາກໍຖືກປ່ອຍເລີຍຕາມເລີຍຄືກັນ. ຍາດໂຍມຕ້ອງເຂັ້ມແຂງ. ຄຳວ່າເຂັ້ມແຂງນີ້ບໍ່ແມ່ນແຂງກະດ້າງເດ້. ເຂັ້ມແຂງນີ້ບໍ່ແມ່ນແຂງກະດ້າງ, ເຂັ້ມແຂງໝາຍເຖິງວ່າຍຶດໃນຫຼັກທຳຫຼັກວິໄນ. ເພິ່ນຢາກໃຫ້ຊ່ອຍໃນສິ່ງທີ່ບໍ່ຖືກຫຼັກທຳວິໄນ, ກໍຕ້ອງຫາອຸບາຍເວົ້າໃຫ້ເພິ່ນເຂົ້າໃຈ. ເຮົາຕ້ອງເຮັດໃຫ້ຖືກ. ສ່ວນເພິ່ນພາຍຫຼັງເລີຍ ເພິ່ນເຮັດບໍ່ຖືກກໍຢ່າເພິ່ນ, ແຕ່ເຮົາຕ້ອງເຮັດໃຫ້ຖືກ, ເຮົາຢ່າມີສ່ວນໜຶ່ງໃນການທຳລາຍເດີ ແມ່ທ່ຽງເດີ. ເອົາ ກໍນ້ອຍເນາະ ອັນນີ້ເຮັດຄວາມຄິດຄວາມຈິງສູງນະ ປັດ 1 ໂມງ 11 12 ໂມງ 1 ໂມງລົງໄປ ຫິ້ວໄປນຳ ກໍຫິ້ວໄປຫຍັງລະ ໄປນຳຢູ່ຊັ້ນເນາະ. ຫິ້ວໄປໄວ້ຕູ້ເຢັນຕິ. ເອົ້າ ວ່າເພິ່ນກາຍເວລາແລ້ວ ຄືເພິ່ນບໍ່ໃຫ້ແມ່ອອກ. ເພິ່ນເອົາໄປຝາກຫຼານເພິ່ນ ໄປຝາກສັງກະລີ. ເອົາ ແມ່ອອກສຸດມີຫຍັງ? ໂດຍ ນະມັດສະການພະອາຈານ ຂ້ານ້ອຍແມ່ອອກສຸດສະດາ ຢາກຖາມ ເມື່ອຄືນນີ້ຝັນວ່າແຂ້ວຫຼົ່ນ ແລ້ວຊິນີ້ ແລ້ວດີບໍ່ ບໍ່ດີ ແລ້ວຢາກໃຫ້ອາຈານເປັນຫ່ວງ. ມັນກໍດີຫັ້ນແຫຼະ ໄດ້ມານັ່ງຟັງທຳນີ້ ເຫັນບໍ່? ດີແລ້ວ ດີແລ້ວເດີ. ຄວາມຈິງນີ້ເນາະ ຄືອາຈານເວົ້ານັ້ນແຫຼະ ຄວາມຝັນນີ້ເປັນເລື່ອງວິປະລິດ. ພະອະລະຫັນທັງຫຼາຍຈະບໍ່ຝັນ. ເປັນຫຍັງພະອະລະຫັນບໍ່ຝັນ? ພະອະລະຫັນລະຄວາມວິປະລິດໄດ້ແລ້ວ, ໃຈມັນບໍ່ປຸງແຕ່ງໃຫ້ຝັນແລ້ວ. ສະນັ້ນຄວາມຝັນຈຶ່ງມີສຳລັບຜູ້ທີ່ຍັງລະຄວາມວິປະລິດບໍ່ໄດ້. ຄືພວກເຮົາຄືກັນ, ເຮົາຍັງມີກິເລດແມ່ນບໍ່? ຕ້ອງຝັນ. ສະນັ້ນເຫດຂອງຄວາມຝັນຈຶ່ງມີຢູ່ສີ່ປະການ: ເທບນິມິດ, ຈິດສັງຫອນ, ໃຈອາວອນ, ທາດກຳເລີບ. ເທບນິມິດຄືເທວະດາມາດົນໃຈ, ຢາກໃຫ້ເຈົ້າຮູ້ແບບນີ້, ເຫັນແບບນີ້, ເປັນຄວາມຈິງກໍມີ, ບໍ່ເປັນຄວາມຈິງກໍມີ. ຈິດສັງຫອນ ຫຼືເອີ້ນອີກຊື່ໜຶ່ງວ່າປຸບພະນິມິດ, ມີເລື່ອງລາວອີ່ຫຍັງຢ່າງໃດຢ່າງໜຶ່ງທີ່ຄ້າຍໆແບບນີ້ແຫຼະ, ມັນຈະເກີດຂຶ້ນໃນອະນາຄົດ. ອັນນີ້ເອີ້ນວ່າຈິດສັງຫອນ ຫຼືປຸບພະນິມິດ. ໃຈອາວອນ, ໃຈອາວອນ ສົມມຸດວ່າແມ່ອອກສຸດນີ້ ໄປເຫັນແມ່ຕູ້ໜຶ່ງແຂ້ວຫວ່ອງ ມານອນ, ມັນກໍເລີຍເອົາໂຕທີ່ເຄີຍເຫັນນະມາເກັບແຂ້ວຫຼອນ ຈັ່ງຊີ້ນະ. ອັນນີ້ວ່າໃຈອາວອນ. ຫຼືເຄີຍເບິ່ງໜັງແນວນີ້ແນວນັ້ນ, ໄປເບິ່ງມວຍແລ້ວເຂົາຕີກັນແຂ້ວອອກ, ກໍເລີຍເກັບເອົາມາຝັນ. ນີ້ເອີ້ນວ່າໃຈອາວອນ. ເຈົ້າອາດຈະເຄີຍເຫັນເລື່ອງລາວໃດໃດໜຶ່ງ, ໄດ້ຍິນ, ດົມກິ່ນ, ຊິມລົດຊາດ ຫຼືຮັບກະທົບຢ່າງໃດຢ່າງໜຶ່ງແລ້ວ ມັນດຶງເອົາມາຝັນ, ມາປຸງແຕ່ງຕອນເຈົ້າຫຼັບນະ. ອັນນີ້ເອີ້ນວ່າໃຈອາວອນ. ທາດກຳເລີບນີ້ລະ ຜີອຳ ຜີອຳ ເພິ່ນວ່າ ຜີອຳ ຜີອຳ ຈັ່ງໃດທາດກຳເລີບ? ກິນເຂົ້າຫຼາຍໂພດແລ້ວມັນອາຫານບໍ່ຍ່ອຍ, ມືນຕາກໍມືນບໍ່ຂຶ້ນ, ຜີອຳກໍນ້ອຍ, ເມົາອາຫານ. ທາດກຳເລີບ, ອັນນີ້ເອີ້ນວ່າທາດກຳເລີບ. ມັນກໍຝັນໄປ, ໂອ້ຍ ເໝືອນຈິງເລີຍນະອາຈານ, ຂ້ານ້ອຍມືນຕາ, ຊິມືນຕາ, ຄົນມືນຕາຍັງຊິຝັນກໍດຽວນີ້ເນາະ. ເໝືອນຫັ້ນນະ, ເໝືອນວ່າມືນຕາຢູ່, ເໝືອນຍັງມີສະຕິຢູ່, ແຕ່ຄວາມຈິງນະ ມັນລົງພະວັງແລ້ວ. ມັນລົງພະວັງແລ້ວຂຶ້ນວິຖີ, ລົງພະວັງແລ້ວຂຶ້ນວິຖີ. ນີ້ເອີ້ນວ່າທາດກຳເລີບເນາະ. ທີ່ຈະເປັນຄວາມຈິງໄດ້ມີຄວາມຝັນຢ່າງດຽວຄືປຸບພະນິມິດ. ເທວະດາດົນໃຈນີ້ເປັນຈິງກໍໄດ້ ບໍ່ຈິງກໍໄດ້, ບາງເທື່ອຕົວະ. ອັນຢ່າງອື່ນບໍ່ເປັນຈິງ, ຝັນກາງເວັນບໍ່ເປັນຈິງ. ເຄີຍໄດ້ຍິນບໍ່ ຜູ້ເຖົ້າມັກເວົ້າໃຫ້ເຮົານະ, ຢ່າສູ່ຝັນກາງເວັນຫຼາຍ ເຂົາວ່າ. ຄືມັນເປັນໄປບໍ່ໄດ້ດອກຫັ້ນນະ, ຄືຝັນກາງເວັນບໍ່ເປັນຈິງ, ຝັນຕອນຫົວຄ່ຳບໍ່ເປັນຈິງ, ຝັນຕອນກາງດຶກບໍ່ເປັນຈິງ, ຝັນຕອນໃກ້ຊິແຈ້ງຈັ່ງມີໂອກາດເປັນຈິງ. ເຫັນບໍ່ ເຮົາຝັນປຶບ ໂອ້ຍ ແຈ້ງແລ້ວ, ຮູ້ເມື່ອແຈ້ງແລ້ວ, ມີໂອກາດເປັນຈິງ. ເຂົ້າໃຈຄຳວ່າມີໂອກາດບໍ່? ສະແດງວ່າມັນບໍ່ແມ່ນຕ້ອງເປັນຈິງ, ແຄ່ມີໂອກາດເທົ່ານັ້ນ. ຄັນຊັ້ນບໍ່ຕ້ອງຫວັ່ນອີ່ຫຍັງດອກນີ້, ໄດ້ມາເຫັນຄູບາອາຈານ, ໄດ້ມາໃສ່ບາດ, ໄດ້ຟັງທຳ, ໄດ້ຖວາຍທານ, ດີແລ້ວອັນນີ້. ເຮັດໃຫ້ຝັນແຂ້ວຫຼອນລະດີແບບນີ້. ດີເດີ ບໍ່ເປັນຫຍັງເດີ. ເອົາໃໝ່ເດີ ແມ່ອອກ ບອກຊື່ບອກສຽງໃຫ້ຮູ້ເດີ. ກໍກາບພະອາຈານ ຂ້ານ້ອຍຊື່ຈິນດາເນາະ, ຂ້ານ້ອຍໄດ້ຖາມພະອາຈານວ່າ ເວລາພະອາຈານເຈັບປ່ວຍນະ ສາມາດສ້າງອາຫານໄດ້ບໍ່? ອາບັດນີ້ ອາບັດໜັກປານໃດພະອາຈານ? ໄດ້ຮູ້ອາບັດແປວ່າຫຍັງນະ? ໂອ້ ອາບັດແປວ່າຫຍັງ? ຄູບາອາຈານເຈັບປ່ວຍສາມາດສັນອາຫານໄດ້ບໍ່? ສອງປະເດັນເນາະ. ອາບັດ ພາສາບາລີວ່າອາປັດຕິ. ອາປັດຕິແປວ່າການຕ້ອງ, ການເຂົ້າເຖິງ. ເຖິງຫຍັງ? ເຖິງໂທດ. ຄືເປັນໂທດ, ຕ້ອງອາບັດກໍຄືເປັນໂທດ. ທີນີ້ນີ້ອາບັດມີຫຼາຍແບບເດ້. ປາລາຊິກ ອາບັດບາງຢ່າງຂາດຈາກຄວາມເປັນພະເລີຍ. ສັງຄາທິເສດ ອາບັດບາງຢ່າງຕ້ອງເຂົ້າກຳຈັ່ງຄ່ອຍພົ້ນ. ທຸນລັດໄຈ ປາຈິດຕີ ປາຕິເທສະນີຍະ ທຸກກົດທຸກພາສິດ ເຈັດຢ່າງ. ຢ່າງແລກນີ້ຕ້ອງແລ້ວ ບໍ່ແມ່ນພະແລ້ວ. ເສບເມຖຸນທຳບໍ? ຮ່ວມຫຼັບນອນນຳຜູ້ໃດຜູ້ໜຶ່ງບໍ? ຍັກຍອກເງິນເຂົາບໍ? ລັກຂະໂມຍ ລັກຂອງສົງກໍເປັນເດ້. ລັກເງິນສົງໄປຈັກ 10 ລ້ານ ຊິອາບັດປາລາຊິກເລີຍເດ້. ຍັກຍອກໄປຫາຕົວເອງເດ້ເນາະ. ອວດຄຸນວິເສດບໍ່ມີຈິງ, ຂ້າມະນຸດ. ສົມມຸດວ່າແມ່ອອກນ້ອຍ, ໂອ້ຍ ບໍ່ສົມມຸດດອກແມ່ອອກນ້ອຍນີ້, ສົມມຸດຜູ້ສາວຊະ. ມີຜູ້ສາວຜູ້ໜຶ່ງຍັງບໍ່ພ້ອມທີ່ຈະມີລູກ, ໄປຮ່ວມຫຼັບນອນກັບຜູ້ບ່າວມາ, ມີລູກໄດ້ປະມານຊິຮອດເດືອນແລ້ວ, ຢ້ານພໍ່ແມ່ຮູ້, ຢ້ານຜູ້ອື່ນຮູ້, ໄປປຶກສາອາຈານ, ຂ້ານ້ອຍຊິເຮັດແນວໃດຂ້ານ້ອຍ? ຂ້ານ້ອຍບໍ່ພ້ອມຈະມີລູກ. ແມ່ອອກທຳແທ້ງເລີຍ. ມີບໍ່ຢາ? ເອົາ ອາດຕະມາເອົາຢາໃຫ້. ບໍ່ ລະໄປໂຮງໝໍນັ້ນ. ຄັນເຂົາໄປເຮັດ ພະເປັນອາບັດປາລາຊິກ, ພະຊັກຊວນໃຫ້ຂ້າຄົນຕາຍ. ຈັ່ງຊີ້ເປັນຕົ້ນນີ້ນະ, ບໍ່ຈຳເປັນຕ້ອງເວົ້າເຖິງເອົາມີດໄປຂ້າແທ້. ສົມມຸດອາດຕະມາຢາກໃຫ້ແມ່ອອກສຸດນີ້ຕາຍ, ແມ່ອອກສຸດຢູ່ໄປກໍຊ່ຳນີ້ແຫຼະແມ່ອອກນະ, ຜູກຄໍຕາຍແລ້ວໄປໂລດ. ບຸນຫຼາຍປານນີ້ແມ່ອອກສຸດນະ ຕາຍແລ້ວກໍໄປສະຫວັນ. ແມ່ອອກສຸດໄປເຮັດແທ້ ອາດຕະມາເປັນປາລາຊິກ ຊັກຊວນໃຫ້ເຂົາຕາຍ. ສົມມຸດແມ່ອອກສຸດປ່ວຍເນາະ ປ່ວຍ ໂອ້ຍ ຢູ່ໄປກໍບໍ່ມີຄວາມໝາຍເລີຍ ແມ່ອອກສຸດເອີຍ ບຸນຫຼາຍຄືແມ່ອອກນະ ຕາຍແລ້ວກໍໄປສະຫວັນ. ເຂົາເຮັດໂດຍປະການທີ່ເຂົາຕາຍ ອາຈານເປັນອາບັດປາລາຊິກ. ອວດຄຸນວິເສດບໍ່ມີຈິງບາດນີ້ ຕົວເອງບໍ່ໄດ້ຊານອະພິນຍາ ບໍ່ໄດ້ມັກຜົນນິບພານ ອີ່ຫຍັງ ບອກວ່າຂ້ອຍໄດ້. ອັນນີ້ອາບັດໜັກສຸດ ສີ່ຂໍ້ນີ້ ຕ້ອງແລ້ວແກ້ໄຂບໍ່ໄດ້. ມີຫຼາຍຂໍ້ໄປກວ່າຫັ້ນ ແຕ່ຈະບໍ່ເວົ້າໃຫ້ໝົດເດີ ເວົ້າແຕ່ວ່າອາບັດແບບນີ້. ແຕ່ທີ່ນີ້ກິນເຂົ້າແລງນີ້ໄດ້ບໍ່ ເວລາພະປ່ວຍນີ້? ບໍ່ມີອະນຸຍາດໃຫ້ພະປ່ວຍກິນເຂົ້າແລງ. ແຕ່ວ່າມີພະອົງໜຶ່ງເພິ່ນເຄີຍປ່ວຍ ເພິ່ນລະຕ້ອງການນ້ຳຕົ້ມຊີ້ນ ບໍ່ແມ່ນເຂົ້າໃດ໋. ນ້ຳຕົ້ມຊີ້ນກັບຊີ້ນຕົ້ມນ້ຳຕ່າງກັນບໍ່? ຊີ້ນຕົ້ມນ້ຳຄືຕອນແມ່ນບໍ່? ນ້ຳຕົ້ມຊີ້ນຄືນ້ຳ ຄືເອົາຊີ້ນໄປຕົ້ມແລ້ວກະກອງເອົານ້ຳມັນມາ ກິນແລ້ວຫາຍຈາກໂລກ. ສະເພາະອົງນັ້ນໃດ໋ ບໍ່ແມ່ນວ່າ ໂອ້ຍ ຂ້ອຍເຈັບຫົວໜ້ອຍໜຶ່ງແລ້ວ ເອົາຕົ້ມຊີ້ນມາໃຫ້ຂ້ອຍແດ່ ບໍ່ແມ່ນຈັ່ງຊັ້ນໃດ໋ເດີ. ອັນນີ້ພິເສດເນາະ ນ້ຳຕົ້ມຖົ່ວຂຽວ ເອົາຖົ່ວຂຽວໄປຕົ້ມແລ້ວກໍກອງ ນ້ຳເຂົ້າໃສ ຫຼືວ່ານ້ຳຊາວເຂົ້າ ສາມຢ່າງນີ້ ອະນຸຍາດແກ່ພິກຂຸຜູ້ປ່ວຍນັ້ນແລ້ວຈະຫາຍຈາກໂລກ ແຕ່ບໍ່ໄດ້ອະນຸຍາດໃຫ້ກິນເຂົ້າ. ເຖິງເຈົ້າບໍ່ຮູ້ວ່າມັນເລີຍເພນແລ້ວ ກິນເຈົ້າກໍເປັນ. ສົມມຸດອາຈານນັ່ງຢູ່ ນັ່ງຢູ່ມັນເລີຍທ່ຽງແລ້ວ ອາຈານຍັງເຂົ້າໃຈວ່າມັນບໍ່ເຄີຍເລີຍ ອາຈານກິນ ອາຈານກໍເປັນອາບັດຄືເກົ່າ ບໍ່ພົ້ນຈັ່ງຊີ້. ກໍບໍ່ໜັກຫຼາຍເດ້ ແຕ່ວ່າເຮັດກຸສົນໃຫ້ຕົກໄປ. ປາຈິດຕີ ແປວ່າເຮັດກຸສົນໃຫ້ຕົກ. ໜັກບໍ່ນີ້? ກຸສົນບໍ່ເກີດນີ້. ແຕ່ວ່າຈັ່ງຊີ້ເດີ ໜັກບໍ່ໜັກກໍຕາມ ຄັນເຈົ້າບໍ່ຂັນປົງອາບັດ ເຈົ້າຕາຍໂຕນັ້ນ ເຈົ້າກໍຕ້ອງໄປນະລົກ. ຢ່າລືມຈັ່ງຊີ້ເດ້. ແລະໂຕນີ້ນີ້ເຮັດແລ້ວມັນລຶ້ງ ລຶ້ງເດ້ ລຶ້ງແລ້ວມັນຕ້ອງກິນຕະຫຼອດ. ມື້ນັ້ນມີຄູບາອົງໜຶ່ງເພິ່ນຕິດຕໍ່ມາ ອາຈານ ເພິ່ນກໍບໍ່ເວົ້າຊື່ ອາດຕະມາບໍ່ເວົ້າຊື່ເພິ່ນນະ. ອາຈານເບິ່ງແມ້ນີ້ອາຈານ ເພິ່ນສັ່ງຕຳບັກຫຸ່ງກັບອັນປີ້ງໄກ່ມາກິນສູ່ແລງສູ່ແລງ ປານນັ້ນເປັນຮອດເຈົ້າ ອັນນີ້ອັນນີ້ ເພິ່ນກໍບໍ່ວ່າເດີ ບໍ່ເວົ້າອັນນີ້ອັນນັ້ນດອກ ເພິ່ນເວົ້າກັນຫັ້ນນະ. ປານນັ້ນເວົ້າໃຫ້ໝູ່ເວົ້າດີໆ ວ່າຕົວເອງຫັ້ນນະ ເຂົາວ່າ ເຂົາສົ່ງຂໍ້ຄວາມມາຫານະ. ສະແດງວ່າກິນຈົນລຶ້ງແລ້ວ ບໍ່ກິນບໍ່ໄດ້ ຕິວ່າເມື່ອຍບໍ ຕິວ່ານີ້ວ່ານັ້ນ ລະຕ້ອງກິນ. ໂອ້ຍ ອັນເມື່ອຍ ຜູ້ໃດກໍເມື່ອຍເນາະ ແມ່ນບໍ່ແມ່ອອກມອນ? ແຕ່ວ່າພະພຸດທະເຈົ້າຫ້າມກໍຄືຜິດ. ຂໍແຄ່ເຈົ້າບອກຢ່າເວົ້າຜິດ. ບໍ່ແມ່ນຂ້ອຍເປັນພະບ້ານ ຂ້ອຍກິນຍາມໃດກໍໄດ້ ບໍ່ແມ່ນ. ເພິ່ນເປັນພະປ່າ ເພິ່ນກິນຄາບດຽວ ບໍ່ແມ່ນ. ພະພຸດທະເຈົ້າຫ້າມທຸກອົງທີ່ບວດໃນສາສະໜານີ້ເນາະ. ຄັນສົມມຸດເຮັດດົນໄປດົນໄປ ລູກສິດລູກຫາກໍເຮັດຄືກັນນັ້ນແຫຼະ. ຍ້ອນຫຍັງ? ອາຈານກໍເຮັດ ມັນກໍຊິເປັນຫຍັງ? ໄປເອົາໄປເອົາມາກໍໝົດວັດເລີຍບັດນີ້. ອ້າວ ເຈົ້າເປັນເຈົ້າຄະນະໃຫຍ່ຂຶ້ນມາ ກໍໝົດເມືອງຫັ້ນແຫຼະບັດນີ້. ມັນກໍຊິເປັນໄປແນວນີ້ເລື້ອຍໆ. ເຫັນບໍ່ ຢູ່ທາງພາກເໜືອ ກິນເຂົ້າປົກກະຕິເລີຍ. ຍ້ອນຫຍັງຈຶ່ງເປັນແບບນັ້ນ? ເລີ່ມຈາກພະເຖລະ. ອາດຕະມາກໍເລີຍວ່າ ພວກແມ່ອອກນີ້ນະ ຕ້ອງຮັກສາສາສະໜາ. ເຮົາຕ້ອງສາມາດຕຳໜິສົ່ງຂ່າວໄດ້ ແຕ່ເຮັດໃຈເຮົາໃຫ້ເປັນກຸສົນ ຢ່າໃຫ້ໄປເພັ່ງໂທດນະ. ເຫັນບໍ່ລະແມ່ອອກ? ສັງເກດໄໝ? ກິນເຫຼົ້າກໍຍັງໄດ້ບາງແຂວງອະ. ເປັນຫຍັງຄືເປັນຢ່າງນັ້ນ? ເອົ້າ ມາຈາກຜູ້ເປັນເຖລະ ເຮັດຈົນຊິນແລ້ວ ແລ້ວຄົນອື່ນເຂົາກໍເຮັດຕາມໝົດ. ບໍ່ແມ່ນວ່າ ໂອ້ຍ ພະພາກນີ້ກິນໄດ້ ພະພາກນັ້ນກິນບໍ່ໄດ້ ບໍ່ແມ່ນ. ພະພຸດທະເຈົ້າບັນຍັດສິກຂາບົດແກ່ທຸກອົງເລີຍ. ອັນນີ້ບໍ່ແມ່ນອາຈານແຊມໄປໂຈມຕີຜູ້ໃດເດີ ຢ່າເຂົ້າໃຈວ່າໂຈມຕີ. ອັນນີ້ເຮົາກຳລັງເວົ້າໃຫ້ກັນຟັງວ່າ ຖ້າຫາກວ່າມີຮູບຮອຍນີ້ເກີດຂຶ້ນ ມັນຈະຮອຍໃຫຍ່ຂຶ້ນ ໃຫຍ່ຂຶ້ນ ກວ້າງຂຶ້ນ ກວ້າງຂຶ້ນ ແລະຈະເຫັນວ່າເປັນສິ່ງທີ່ຖືກຕ້ອງໄປ. ສາສະໜາຫາຍອັດຕະໂນມັດເລີຍ. ແບບຂະນ້ອຍເຫັນຢູ່ທາງໄທ ເວລາແມ່ປ່ວຍລະ ພະອາຈານເພິ່ນມາດູແລແມ່ ບໍ່ໄດ້ເປັນຫຍັງ. ເອົາ ອາຈານຖາມແມ່ອອກຈິນດາເດ້ ແມ່ອອກຈິນດາຄິດວ່າເປັນຫຍັງບໍ່? ເອົາ ລອງຕອບເບິ່ງ ຕອບສັ້ນໆ. ແມ່ອອກຈິນດາຄິດແບບນີ້. ມາຟັງຄວາມຈິງບັດນີ້ ມາຟັງທີ່ພຸດທະເຈົ້າຫ້າມບັດນີ້. ການດູແລແມ່ດູແລພໍ່ ພະພຸດທະເຈົ້າບໍ່ຫ້າມ, ແຕ່ພະພຸດທະເຈົ້າຫ້າມພະຢູ່ກັບຜູ້ຍິງສອງຕໍ່ສອງ, ນັ່ງສອງຕໍ່ສອງ. ແມ່ເປັນຜູ້ຍິງບໍ່? ຄັນເຈົ້າຢູ່ຫ້ອງດຽວກັນ ຢູ່ອຸປະຈາລະດຽວກັນ ບໍ່ມີໃຜເຫັນ ບໍ່ມີໃຜໄດ້ຍິນນຳເຈົ້າ ສອງຕໍ່ສອງ ນັ່ງທັງສອງ ມີໂອກາດເປັນອາບັດປາຈິດຕີ. ເຈົ້າຈັບຕ້ອງກາຍແມ່ ເອົາມືແຕະຕ້ອງແມ່ໂດຍຕົງ ເປັນອາບັດທຸກກົດເນາະ ເປັນອາບັດທຸກກົດໄດ໋. ປ້ອນເຂົ້າປ້ອນນ້ຳໄດ້ບໍ່? ຄັນບໍ່ຖືກໂຕແລ້ວບໍ່ເປັນຫຍັງ. ແຕ່ສຳລັບພໍ່ນີ້ເຮັດໄດ້ ລ້າງຂີ້ລ້າງຍ່ຽວໄດ້ໝົດ ອຸ້ມພໍ່ອີ່ຫຍັງໄດ້ໝົດ. ແຕ່ສຳລັບແມ່ນີ້ຫ້າມຖືກໂຕເຂົາໂດຍຕົງ. ຄັນຈຳເປັນແທ້ໆ ຕ້ອງໃສ່ຖົງມື ຢ່າງໜ້ອຍໆຕ້ອງໃສ່ຖົງມື. ຄັນຊັ້ນຖືກອີ່ຫຍັງບໍ່ໄດ້. ຄັນຄົນອື່ນຈາກນັ້ນເດ້ລະ? ອ້າວ ຄັນເປັນຜູ້ອື່ນບັດນີ້ ຖືກແຕ່ເສັ້ນຜົມ. ສົມມຸດອາດຕະມາ ໂອ້ຍ ແມ່ອອກຈິນດານີ້ຄືວ່າຜົມງາມແທ້ ໄປຈັບຜົມແມ່ອອກເສັ້ນດຽວ ອາດຕະມາກໍເປັນອາບັດສັງຄາທິເສດ ຕ້ອງເຂົ້າກຳ. ຕ້ອງເຂົ້າກຳພຸ້ນນະ ບໍ່ຈຳເປັນຕ້ອງເວົ້າເຖິງຢ່າງອື່ນຊີ້ນະເນາະ. ຄັນຊັ້ນເວລາຄູບາອາຈານໄປຫາໝໍນີ້ນະ ຖ້າເປັນໄປໄດ້ໃຫ້ໝໍໃສ່ຖົງມື ຄັນໝໍຜູ້ຍິງ. ຄັນໝໍບໍ່ໃສ່ຖົງມື ພະຕ້ອງໃສ່ໃຈໃຫ້ດີ ບໍ່ຕ້ອງຢາກໄປຮັບກະທົບເຂົາຫັ້ນນະ ບໍ່ຕ້ອງໄປຕິງເພື່ອທີ່ຈະຢາກແຕະຕ້ອງເຂົາ. ເຂົາຊິຈັບ ເຂົາຊິບີບ ເຂົາອີ່ຫຍັງບໍ່ເປັນຫຍັງ. ໂດຍທີ່ສຸດ ສົມມຸດວ່າແມ່ອອກຜູ້ໜຶ່ງ ປ້າ ຄູບາອາຈານອົງນີ້ຫຼໍ່ຂະໜາດເລີຍ ເຫັນເພິ່ນປຶບກໍລອຍຫຼັງໂດດຫອມແກ້ມໂລດ ເພິ່ນກໍບໍ່ເປັນອາບັດອີ່ຫຍັງ ເພິ່ນບໍ່ໄດ້ຍິນດີ. ເຖິງເພິ່ນຍິນດີ ເພິ່ນບໍ່ໄດ້ພະຍາຍາມຕອບໂຕ້ ເພິ່ນກໍບໍ່ເປັນອາບັດ. ເອົາ ສົມມຸດວ່າພະອົງໜຶ່ງເພິ່ນນັ່ງຢູ່ ເພິ່ນເຮັດຫຍັງບໍ່ໄດ້ແລ້ວ ຜູ້ຍິງສີ່ຫ້າຄົນພຸ້ນ ເອົາມືລ້ອມໄວ້ເລີຍ ແລ້ວກໍນັ່ງຢູ່ ແມ່ອອກກໍປ່ຽນກັນຫອມ ປ່ຽນກັນຫອມຢູ່ຫັ້ນແຫຼະ. ເຖິງເພິ່ນຈະຍິນດີໃຫ້ເຂົາຫອມ ແຕ່ເພິ່ນບໍ່ໄດ້ພະຍາຍາມອີ່ຫຍັງ ເພິ່ນກໍຍັງບໍ່ເປັນອາບັດ. ຄັນເພິ່ນຕິງໜ້ອຍໜຶ່ງ ຢາກຮັບສຳຜັດເຂົາ ເພິ່ນເປັນອາບັດ ອາບັດໜັກພ້ອມ. ແຕ່ແມ່ນີ້ບໍ່ເປັນ ບໍ່ເປັນໜັກ ແຕ່ວ່າເປັນອາບັດທຸກກົດຢ່າງໜ້ອຍ ເພາະວ່າຜູ້ຍິງເປັນວັດຖຸອະນາມາດ. ເຂົ້າໃຈຄຳວ່າອະນາມາດບໍ່? ອະນາມາດແປວ່າບໍ່ຄວນຈັບຕ້ອງ. ຜູ້ຍິງເປັນອະນາມາດ, ສັດເດຍລະສານໂຕແມ່ເປັນອະນາມາດ, ໄປຈັບໝາຈັບແມວເປັນອະນາມາດຄືກັນ, ຈັບເງິນຈັບທອງ ຈັບເພັດນິນຈິນດາ ເປັນອະນາມາດໝົດ. ຈັບຮູບກໍຍັງບໍ່ໄດ້, ຮູບຜູ້ຍິງນີ້ນະ, ຈັບຮູບປັ້ນສັດເດຍລະສານໂຕແມ່ກໍບໍ່ໄດ້. ເອົານາຄີນາຄາອີ່ຫຍັງພວກເຮົາປັ້ນໄວ້ຫັ້ນນະ, ຄັນວ່າປັ້ນໃຫ້ມັນເປັນນາຄີເປັນໂຕແມ່ໄປ ມັນກໍພະຈັບບໍ່ໄດ້ ແຕະຕ້ອງບໍ່ໄດ້ ແບບນີ້ໄດ໋ເດີ. ອັນນີ້ບາງຄົນກໍອາດຈະບໍ່ເຂົ້າໃຈ, ຕຸກກະຕາໂຕແມ່ນີ້ຈັບບໍ່ໄດ້ເດ້ເນາະ, ເຄື່ອງດົນຕີພະຈັບບໍ່ໄດ້, ເປັນກີຕົງກີຕາ ເປັນໂພງເປັນພິນ ເປັນຊີຊໍອີ່ຫຍັງຕ່າງໆນີ້ນະ, ເປັນກອງ ເຫັນບໍ່? ພວກກອງ ຄັນກອງສຳລັບຕີເປັນເຄື່ອງດົນຕີ ພະຈັບຕ້ອງບໍ່ໄດ້. ຈັບອາວຸດສົງຄາມບໍ່ໄດ້, ຈັບພວກມີດພວກແຫຼມພວກນັ້ນນະ ເປັນອະນາມາດ. ຈັບເຄື່ອງຕາຂ່າຍດັກປາເປັນຕົ້ນບໍ່ໄດ້, ພວກແຫ້ວ ພວກມອງ ພວກອັນນີ້ໄປດັກປາເຂົາ. ຫຼາຍແນວໄດ໋ທີ່ພະເຮົານີ້ເຮັດບໍ່ໄດ້ຫັ້ນນະ, ແຕ່ວ່າມັນກາຍເປັນສິກຂາບົດມາເລັກມາຍິກຍິນ ມັນມາຍ່ອຍ ເຂົາບໍ່ໃສ່ໃຈແລ້ວດຽວນີ້ນະ. ຮັກສາໃຈເອົາ ເຂົາວ່າ. ເຂົ້າໃຈຜິດໂຕນີ້ແຫຼະ ຄົນເຮົານີ້ ຮັກສາໃຈຕົວເອງເອົາເດີ. ຄັນຄົນຮັກສາໃຈໄດ້ ເຂົາຈະບໍ່ລ່ວງລະເມີດອາບັດ. ບໍ່ແມ່ນໄປກິນເຂົ້າແລງຊິຮັກສາໃຈເອົາ, ບໍ່ແມ່ນ. ສະແດງວ່າເຈົ້າຮັກສາໃຈເຈົ້າບໍ່ໄດ້ແລ້ວ, ຄວາມໂລບຫຼິ້ນງານເຈົ້າແລ້ວ, ຕັນຫາຫຼິ້ນງານເຈົ້າແລ້ວ. ເຂົ້າໃຈຄຳວ່າໃສ່ໃຈອອກບໍ່ໄດ້. ເຫັນບໍ່ ມີພະອົງໜຶ່ງສະໄໝກ່ອນ, ສະໄໝກ່ອນພະພຸດທະເຈົ້າບັນຍັດສິກຂາບົດປະມານ 150 ສິກຂາບົດ. ເຮົາເລີຍມາເຂົ້າໃຈວ່າພະຕ້ອງມາສວດ 150 ຄວາມຈິງບໍ່ແມ່ນເດ້, ສວດ 220 ຫັ້ນແຫຼະ ໃນອະທິກະລະນະສະມະຖາດເຈັດ. ແຕ່ວ່າສະໄໝນັ້ນພະພຸດທະເຈົ້າບັນຍັດສິກຂາບົດໄປແລ້ວ 150. ພະອົງໜຶ່ງກໍເລີຍບອກວ່າ ຂ້າແຕ່ພະອົງຜູ້ຈະເລີນ ມັນຫຼາຍແທ້ ຂ້ານ້ອຍຮັກສາບໍ່ໄດ້ດອກ. ພະເຈົ້າກໍເລີຍບອກວ່າ ເຈົ້າຮັກສາຢ່າງໜຶ່ງໄດ້ບໍ່ຊັ້ນນະ? ຮັກສາຫຍັງກໍໄດ້, ຮັກສາໃຈ. ຄັນຮັກສາໃຈ ຂ້ານ້ອຍຮັກສາໄດ້. ລາວກໍມາຮັກສາໃຈ, ລາວກໍບໍ່ໄດ້ເອົາກາຍໄປເຮັດອາບັດ, ບໍ່ໄດ້ເອົາວາຈາລາວໄປເວົ້າໃຫ້ເປັນອາບັດ. ແມ່ນບໍ່? ຄືຮັກສາໃຈໄດ້, ມັນບໍ່ໄປເວົ້າຊົ່ວ, ມັນບໍ່ໄປເຮັດຊົ່ວ. ອັນນັ້ນໃດ໋, ບໍ່ແມ່ນກິນເຝີຕ້ວຍໆຢູ່ 5 ໂມງແລງ, ຂ້ອຍຮັກສາໃຈ, ກິນກໍເພື່ອໃຫ້ຮ່າງກາຍນີ້ຢູ່ໄດ້, ບໍ່ແມ່ນແລ້ວ. ເຂົ້າໃຈເນາະ? ຈັບຕ້ອງແມ່ຄືກັນເດີ. ຈັບຕ້ອງແມ່ນີ້ກະເປັນອາບັດໄດ໋, ເປັນອາບັດ. ພວກເຮົາກໍສັນລະເສີນກັນ, ໂອ້ຍ ຈັ່ງແມ່ນດີອາຈານອົງນີ້, ເບິ່ງແມ່ເພິ່ນດູແລແມ່ເພິ່ນແນວນີ້ແນວນັ້ນ. ດີຈິດໃຈທີ່ເພິ່ນກະຕັນຍູຮູ້ຄຸນນະ, ແຕ່ເພິ່ນລ່ວງລະເມີດສິກຂາບົດບັນຍັດທີ່ພະພຸດທະເຈົ້າຫ້າມນີ້ ມັນບໍ່ດີເນາະ, ມັນບໍ່ດີ. ບໍ່ຈຳເປັນຕ້ອງໄປອຸ້ມຂະໜາດນັ້ນດອກ ໃຫ້ເອື້ອຍໃຫ້ນ້ອງນັ້ນຊ່ອຍຕອນນັ້ນນະ. ເຈົ້າຢາກຫວີໃຫ້ ເຈົ້າຢາກເອົາອາຫານໄປປ້ອນໄດ້ ບໍ່ເປັນຫຍັງ. ຟັງທັນບໍ່? ທັນເນາະ. ຖາມໜ້ອຍດຽວຕອບບັກຫຼາຍໆເນາະ. ແມ່ອອກແປມເດ້ເນາະ. ແປມຫຼືເປມ? ມີອີ່ຫຍັງບໍ່? ມີຜູ້ໃດຊິຖາມອັນໃດ? ຂໍໂອກາດຖາມ ໄດ້ໂອກາດຖາມ ອັນຕົ້ມເຂົ້ານະ ເຮັດຈັ່ງໃດ? ຫຼານມື້ນັ້ນໄດ້ຕົ້ມ ອັນເຂົາເອີ້ນນ້ຳເຂົ້າສາວ ເຂົາບໍ່ໄດ້ເອີ້ນວ່ານ້ຳຕົ້ມ ນ້ຳເຂົ້າສາວ ຫຼື ນ້ຳເຂົ້າໃສເນາະ ຄ້າຍໆນ້ຳມວກນີ້ແຫຼະ ປະມານນັ້ນແຫຼະ. ແຕ່ວ່າເພິ່ນບໍ່ໄດ້ສະແດງວິທີລະອຽດນະ ເວລາເພິ່ນເວົ້າໃນພາສາບາລີ ເພິ່ນກໍບອກວ່ານ້ຳເຂົ້າສາວ ເປັນຈັ່ງໃດນ້ຳເຂົ້າສາວ ນ້ຳເຂົ້າໃສ? ນັ້ນເອີ້ນວ່າເຂົ້າສາວ ຄ້າຍໆກັບນ້ຳມາ ຄ້າຍໆນ້ຳມາເນາະ ປະມານນັ້ນແຫຼະ. ບໍ່ມີການຕົ້ມການຫຍັງດອກ ນີ້ເອົາເລີຍ. ເພິ່ນບໍ່ໄດ້ສະແດງວ່າຕ້ອງຕົ້ມ ເວລາອັນຕົ້ມ ເພິ່ນຈະບອກວ່ານ້ຳຕົ້ມເຂົ້າ ເພິ່ນຈະວ່າຈັ່ງຊີ້ ແຕ່ອັນນີ້ເພິ່ນບໍ່ໄດ້ເວົ້າ ເພິ່ນຈະວ່ານ້ຳເຂົ້າສາວ ປະມານນັ້ນແຫຼະ. ເຂົາເອີ້ນວ່າ ເອີ້ນນ້ຳເຂົ້າສາວ. ນີ້ມີອັນໃດ? ໃຊ້ໄມຈັກບາດເດ້ ໃຫ້ເຂົ້າອັນໂທລະສັບອາຈານໂນ ໃຫ້ພໍ່ຕູ້ພັນຈັກຄຳຖາມເດີ. ຂໍໂອກາດຖາມ ມີແມ່ຄົນໜຶ່ງເນາະ ເພິ່ນທວງຂ້ານ້ອຍ ເຫັນຂ້ານ້ອຍຖາມຕອນໄປກິນຜ້າປ່າ ແລ້ວເພິ່ນກໍແຊັດມາທຸກເທື່ອທີ່ຂ້ານ້ອຍຖາມນະ ເພິ່ນບອກຂ້ານ້ອຍວ່າແບບ ລູກບໍ່ຕ້ອງທານບ່ອນດຽວ ບໍ່ຕ້ອງທານຫຼາຍບ່ອນດຽວ ຄວນທານຫຼາຍໆບ່ອນ ເພື່ອຈະໄດ້ບຸນຫຼາຍໆ ກະທານໄປແບບທຸກວັດຊີ້ນະ ບອກຂ້ານ້ອຍນະວ່າບໍ່ຕ້ອງໄປບ່ອນດຽວ ມັນໄດ້ບຸນໜ້ອຍ. ຂ້ານ້ອຍກໍເລີຍບອກເພິ່ນວ່າ ຂ້ານ້ອຍທານບ່ອນດຽວນີ້ກະໄດ້ແລ້ວ ບອກພະສົງອົງໃຫຍ່ 60-70 ອົງນະ. ຂ້ານ້ອຍກໍບອກເພິ່ນວ່າ ເພິ່ນຈະເປັນພະປະຕິບັດດີ ເພິ່ນກໍວ່າ ພະປະຕິບັດດີຫຼືບໍ່ດີຫັ້ນນະ ບໍ່ກ່ຽວ ທານຢູ່ໃສກໍໄດ້ບຸນ. ຂ້ານ້ອຍກໍ ໂອ້ຍ ຂ້ານ້ອຍສັດທາຢູ່ນີ້ນະ ເພິ່ນວ່າໄປທຽບໃຫ້ຂ້ານ້ອຍ ແລ້ວຂ້ານ້ອຍຢາກຖາມວ່າ ເຮັດບຸນນຳພະປະຕິບັດດີກັບພະຮູບສິນນີ້ມີແຕກຕ່າງກັນແນວໃດ ຂ້ານ້ອຍ? ຄວາມຈິງໃນເມື່ອກີ້ຕອບໄປແລ້ວເນາະ ໂຕນີ້ເນາະ ຕອບໄປແຕ່ແລກພຸ້ນແລ້ວແມ່ນບໍ່? ໄປຖາມມາອີກກໍເວົ້າອີກ. ຕ້ອງເຂົ້າໃຈໄປນີ້ແຫຼະວ່າ ກໍຍັງຄືພະພຸດທະເຈົ້າຕອບກັບພະລາຊາໄປຖາມ ຄວນໃຫ້ທານຢູ່ໃສ? ພະພຸດທະເຈົ້າກໍບອກ ຄວນໃຫ້ທານຢູ່ບ່ອນທີ່ເຈົ້າເຫຼື້ອມໃສ. ຄັນເຈົ້າບໍ່ເຫຼື້ອມໃສ ບຸນມັນບໍ່ເກີດ. ເຖິງເກີດມັນກໍເກີດໜ້ອຍຫັ້ນນະ ເພາະວ່າເຈົ້າບໍ່ເຫຼື້ອມໃສ. ຈິດໃຈເຈົ້າມັນບໍ່ຜ່ອງໃສ ແມ່ນບໍ່? ເຈົ້າມີຄວາມເຫຼື້ອມໃສຢູ່ບ່ອນໃດ ໃຫ້ເຈົ້າໄປຫັ້ນແຫຼະ. ບ່ອນດຽວບໍ່ 10 ບ່ອນ 20 ບ່ອນກໍໄປໂລດ ຂໍແຄ່ເຈົ້າເຫຼື້ອມໃສ ຄວາມເຫຼື້ອມໃສມັນເກີດຂຶ້ນ. ເພິ່ນບໍ່ໄດ້ຈຳກັດວ່າຕ້ອງເຮັດຫຼາຍບ່ອນ ຫຼື ເຮັດບ່ອນດຽວ. ບ່ອນໃດທີ່ເຈົ້າເຮັດແລ້ວໃຈເຈົ້າຜ່ອງໃສ ເຈົ້າກໍເຮັດ. ແຕ່ບໍ່ໄດ້ໝາຍຄວາມວ່າບ່ອນທີ່ເຈົ້າເຮັດຈະໄດ້ບຸນຫຼາຍ. ອາຈານກໍເວົ້າແລ້ວເມື່ອກີ້ນີ້ເນາະ. ພະລາຊາກໍຖາມວ່າ ໃຫ້ທານບ່ອນໃດລະມີອານິສົງຫຼາຍ? ກໍໃຫ້ທານກັບຜູ້ມີສິນ ອານິສົງຫຼາຍກວ່າຄົນທຸສິນ ຊີ້ນະ. ແລ້ວຖາມວ່າ ເຈົ້າບອກວ່າຄູບາອາຈານມີສິນກັບຄູບາອາຈານທຸສິນ ອັນໃດໄດ້ຫຼາຍກວ່າ? ຄຳຕອບມັນມີໃນໂຕຢູ່ແລ້ວວ່າ ໃຫ້ກັບຜູ້ມີສິນກໍໄດ້ອານິສົງຫຼາຍກວ່າຄົນທີ່ທຸສິນ ແມ່ນບໍ່? ຕ່າງກັນແຕ່ວ່າເຈົ້າຊິຮູ້ໄດ້ຈັ່ງໃດວ່າເພິ່ນມີສິນຫຼືທຸສິນ ເມື່ອເຈົ້າບໍ່ຮູ້ຊ້ຳວ່າສິນເພິ່ນຂໍ້ໃດແດ່ ແມ່ນບໍ່? ສະນັ້ນພວກເຮົາກໍເລີຍຕ້ອງເຮັດໃຈໃຫ້ສາທາລະນະນະ ອາໄສ ໂອ້ຍ ຂ້ອຍເຫຼື້ອມໃສອາຈານອົງນີ້ ຂ້ອຍກໍໄປຫາອາຈານອົງນີ້ແຫຼະ. ແຕ່ເວລາເຈົ້າໃຫ້ທານ ເຈົ້າກໍຕ້ອງສາທາລະນະໃຈເຈົ້າເນາະ. ອານິສົງມັນກໍໄປຫາສັງຄະ ຫາສົງຫັ້ນນະ. ແຕ່ວ່າຂ້ອຍອາໄສອາຈານອົງນີ້ເປັນຫຼັກນີ້ນະ. ສົມມຸດວ່າ ໂອ້ໂຫ ຂ້ອຍໄດ້ຍິນໄດ້ຟັງທຳເພິ່ນນີ້ແຫຼະ ຂ້ອຍຈັ່ງວ່າປັບປຸງແກ້ໄຂໂຕໄດ້ຂະໜາດນີ້. ເພິ່ນຊື່ວ່າມີບຸນຄຸນຕໍ່ຂ້ອຍ ຂ້ອຍເຫຼື້ອມໃສເພິ່ນ ແລ້ວເຈົ້າກໍໄປຫາເພິ່ນ. ແຕ່ວ່າເວລາໃຫ້ທານນັ້ນນະ ກໍບໍ່ແມ່ນແຕ່ເອົາແຕ່ເພິ່ນຢ່າງດຽວ. ກໍໝາຍຄວາມວ່າເຈົ້າອາໄສເພິ່ນແລ້ວ ແຕ່ຢ່າຢຸດຢູ່ແຄ່ເພິ່ນ ກະໃຈຈະສາທາລະນະຂຶ້ນ. ແຕ່ວ່າເຮົາອາໄສເພິ່ນເປັນຫຼັກຫັ້ນ. ສະໄໝກ່ອນເຂົາເຫຼື້ອມໃສໃຜ ເຂົາຈັ່ງໄປວັດ? ເຫຼື້ອມໃສພະພຸດທະເຈົ້າ. ແຕ່ເວລາເຂົາເອົາອາຫານໄປຖວາຍ ເຂົາຈັ່ງໃດ? ຖວາຍສົງ. ພະພຸດທະເຈົ້າຢູ່ບ່ອນໃດເຂົາກໍໄປ ແມ່ນບໍ່? ລູກສິດພະສາລີບຸດ ລູກສິດພະມະຫາກັດສະປະ ໄດ້ຍິນວ່າພະມະຫາກັດສະປະຢູ່ບ່ອນໃດ ເຂົາກໍໄປ. ແຕ່ເວລາເຂົາກໍອາໄສອາຈານເຂົາເປັນຕົວຕໍ່ ເປັນເໝືອນສະພານນະ ຈັ່ງຊີ້ເນາະ. ຄວາມຈິງແລ້ວຄຳຕອບມັນມີໃນໂຕແລ້ວເດ້ ວ່າໃຫ້ກັບຜູ້ມີສີນມີອານິສົງຫຼາຍນະ. ເຮົາກໍບໍ່ຕ້ອງເອົາຄົນອື່ນເປັນປະມານຫຼາຍເກີນໄປ. ບາງທີກະ ໂອ້ຍ ໄປໃຫ້ແຕ່ວັດດຽວນະ ວັດອື່ນກໍມີນະ ຄືບໍ່ໃຫ້ແດ່? ເຂົາກໍຢາກໃຫ້ໄປຫຼາຍບ່ອນຊື່ໆດອກ. ຄັນໄປໄດ້ກໍດີ. ຄັນເຮົາມີໂອກາດກໍໄປເນາະ. ແຕ່ວ່າໄປແລ້ວຂ້ອຍເຫັນແຕ່ເພິ່ນກິນເຂົ້າແລງ ຂ້ອຍບໍ່ມັກ. ໄປແລ້ວຂ້ອຍຂະນ້ອຍຢ້ານຕຳໜິເພິ່ນ ລະໃຈຂະນ້ອຍຊິເປັນບາບຊ້ຳ. ໄປຮອດແລ້ວອາຈົວນ້ອຍຈັກປີນຕົ້ນໄມ້ ແລ້ວກະໂດດຕ້ວມ ໂດດຕ້ວມຢູ່ ຂ້ອຍກໍບໍ່ມັກ. ສົມມຸດຈັ່ງຊີ້ນະເນາະ. ໄປແລ້ວໃຈຂ້ອຍມັນບໍ່ເກີດກຸສົນ ຂ້ອຍກໍບໍ່ຢາກໄປ. ເອົາ ຂ້ອຍຝາກນຳເດີ ໃຫ້ເຈົ້າເຮັດແທນຂ້ອຍເດີ ກໍວ່າໄປເນາະ ແມ່ນບໍ່? ກຸສົນມັນບໍ່ແມ່ນຢ່າງອື່ນ ມັນບໍ່ແມ່ນສະຖານທີ່ ມັນບໍ່ແມ່ນບຸກຄົນ. ກຸສົນມັນຢູ່ທີ່ໃຈເຮົາ. ແຕ່ວ່າກຸສົນນີ້ຈະເບັ່ງບານຕ້ອງອາໄສຜູ້ຮັບອີກ. ຄັນວ່າເມັດພືດເຈົ້າບໍ່ມີນາດີປານໃດ ເມັດພືດລີບບໍ່ລີບອະ ເຂົ້າກໍເຂົ້າບັກແຂງໆ ຮວງກໍບໍ່ຄ່ອຍມີ ໄດ້ນາດີມັນກໍບໍ່ພໍຊິຂຶ້ນເນາະ. ເມັດເຂົ້າດີໆ ນາກໍດີ ກໍຄື ຕົກລົງແນວໃດນີ້ນະ? ເຈົ້າໄດ້ຄຳຕອບຫຼືຍັງ? ຄຳຕອບແລ້ວ ແຕ່ວ່າຖາມໃຫ້ເພິ່ນຟັງ ກຳລັງຟັງຢູ່ວ່າຊັ້ນ. ໂອ້ ຕາຍແລ້ວບັດນີ້ ຮະ? ເອົາໄມໃຫ້ເພິ່ນ. ຂໍອະນຸຍາດ ຂໍກາບຖາມພະອາຈານ ເວລາເຮົາອ່ານພະສູດນະອາຈານ ເຮົາຊິຈັບໃຈຄວາມລະ ເຮົາຊິເຂົ້າໃຈແບບງ່າຍໆ ເພາະວ່າອ່ານໄປອ່ານມາບາງທີກໍລືມ ແລ້ວກໍບໍ່ຈື່ ເຮົາຊິຈື່. ໂອ້ ອັນນີ້ຍາກໜ້ອຍໜຶ່ງ ອັນນີ້ ອັນອ່ານແລ້ວຊິຈື່ນີ້ຍາກ. ອັນນີ້ຕອບບໍ່ໄດ້ເລີຍ ອັນນີ້ເນາະ. ມັນເປັນແບບນີ້ເດ້ ອີ່ຫຍັງກໍຕາມ ມັນຕ້ອງອາໄສສະຕິສະມາທິເນາະ. ໂຕສັນຍາເຮົາເຮັດໂຕຈື່ຢູ່ແລ້ວ. ພະພຸດທະເຈົ້າເຄີຍບອກວ່າ ອະສັດຊາຍະມະລາມັນຕາ ແມ່ນບໍ່? ມົນມີອັນບໍ່ທ່ອງບົນເປັນມົນທິນເນາະ. ທີນີ້ມີພາມຜູ້ໜຶ່ງໄປຖາມພະພຸດທະເຈົ້າ ເຮັດຈັ່ງໃດເຂົານີ້ ມົນທີ່ເຄີຍທ່ອງມາ ຄືຄວາມຮູ້ທີ່ເຄີຍເຂົ້າໃຈມານີ້ນະ ມັນຈະບໍ່ລືມ ແລະ ມັນຈະເຂົ້າໃຈງ່າຍຂຶ້ນ. ພະພຸດທະເຈົ້າບອກວ່າ ມົນທີ່ມັນເລາະ ມັນເລືອນ ມັນລືມນີ້ນະ ຄວາມລືມນີ້ນະ ມັນກໍຄືນິວອນລະທຳກຸ້ມລຸມ. ນິວອນລະທຳກຸ້ມລຸມຄືຫຍັງ? ກາມະສັນທະ ພະຍາບາດ ຖີນະມິດທະ ອຸດທະຈັກ ກຸດຈັກ ວິຈິກິດສາ. ຄັນຫ້າຢ່າງນີ້ກຸ້ມລຸມຫຼາຍໆ ຈື່ບໍ່ໄດ້ດອກ. ນັ່ງຟັງນີ້ກະລຸກຂຶ້ນກະຫາຍນີ້ນະ ມັນຟຸ້ງຊ່ານຢູ່ນີ້ເນາະ ແມ່ນບໍ່ນີ້? ນີ້ເຫັນບໍ່? ເຈົ້າກໍຕ້ອງເຮັດສະມາທິແດ່ ແມ່ນບໍ່? ມັກລະລຶກເຖິງມັນເລື້ອຍໆ ລະລຶກເຖິງມັນເລື້ອຍໆ ມັນກໍຈະຈື່ເນາະ. ແຕ່ວ່າອ່ານແລ້ວເຂົ້າໃຈນີ້ນະ ອັນນີ້ຍາກ. ຖ້າຫາກວ່າເຮົາບໍ່ມີພື້ນຖານມາກ່ອນ ຈະໄປອ່ານພະໄຕປິດົກໃຫ້ເຂົ້າໃຈເລີຍນີ້ຍາກ, ນອກຈາກວ່າເປັນພະສູດທີ່ບໍ່ໄດ້ມີອັດເລິກເຊິ່ງ. ເຫັນພະພຸດທະເຈົ້າເວົ້າໄວ້ ທຳໃດກໍຕາມທີ່ຕະຖາຄົດສະແດງໄວ້ ມີອັດເລິກ ມີຄວາມໝາຍເຊິ່ງແຝງດ້ວຍສຸນຍະຕາ ແມ່ນບໍ່? ຊົນທັງຫຼາຍນີ້ຈະບໍ່ງ່ຽງຫູລົງຟັງ, ບໍ່ນ້ອມໃຈເພື່ອຈະໃຄ່ຮູ້, ບໍ່ໄດ້ໃສ່ໃຈວ່ານີ້ເປັນສິ່ງທີ່ຄວນຮ່ຳຮຽນ ຄວນສຶກສາເອົາ. ເປັນຫຍັງຈັ່ງຂະໜາດນັ້ນ? ມັນມີຄວາມໝາຍເລິກເຊິ່ງໂພດ. ຄົນທຳມະດາທົ່ວໄປນີ້ເຂົ້າໃຈຍາກ, ຄັນຂາດຫຼັກກໍແມ່ນບໍ່ເຂົ້າໃຈ, ຄັນຂາດຫຼັກບໍ່ເຂົ້າໃຈເລີຍເດ້. ເອົາຢ່າງເຊັ່ນ ສົມມຸດວ່າແມ່ອອກເປມໄປອ່ານພະໄຕປິດົກ, ພະພຸດທະເຈົ້າຕັດວ່າ ອະສັດໂທ ອະກະຕັນຍູຕາ ອະກະຕັນຍູຈາ. ອັດສັດໂທ ອະກະຕັນຍຸຈະ ສັນທິດເສໂທ ຈະໂຍ ນະໂລ ຫະຕາວະກາໂສ ວັນຕາໂສ ສະເວ ອຸດຕະມະປຸລິໂສ. ຜູ້ບໍ່ມີສັດທາ ອະກະຕັນຍູ ຕັດທີຕໍ່ ຜູ້ບໍ່ມີໂອກາດ ຜູ້ໝົດຄວາມຫວັງແລ້ວ ຜູ້ນີ້ແຫຼະເປັນບຸລຸດຜູ້ສູງສຸດ. ເຂົ້າໃຈບໍ່? ເຂົ້າໃຈບໍ່ພວກເຮົາ? ຢູ່ຊື່ໆ ພຸດທະເຈົ້າບອກວ່າບໍ່ມີສັດທາປະເສີດທີ່ສຸດ ກະອະກະຕັນຍູປະເສີດທີ່ສຸດ ຄົນຕັດທີຕໍ່ຄືຂະໂມຍປະເສີດທີ່ສຸດ ຄົນບໍ່ມີໂອກາດແລ້ວປະເສີດທີ່ສຸດ ຄົນທີ່ໝົດຫວັງແລ້ວປະເສີດທີ່ສຸດ. ຄັນເຮົາອ່ານແລ້ວໃຈເຮົາຈະຄ້ານໃນໆແຫຼະ ເອ ແມ່ນອີ່ຫຍັງອັນນີ້ ບໍ່ເຂົ້າໃຈ. ເຂົ້າໃຈບໍ່ລະ? ບໍ່ເຂົ້າໃຈ. ເຮົາກໍເລີຍຈຳເປັນຕ້ອງອາໄສຜູ້ເຂົ້າໃຈນັ້ນແຫຼະ ແນະນຳເຮົາໃນສ່ວນທີ່ເຮົາບໍ່ເຂົ້າໃຈ ແມ່ນບໍ່? ທີນີ້ພະອັດຖະກະຖາອາຈານເພິ່ນໄດ້ອະທິບາຍໄວ້ ຄຳວ່າອັດສັດໂທ ເຈົ້າຢ່າໄປແປວ່າບໍ່ມີສັດທາເດີ້. ມັນແປວ່າບໍ່ມີສັດທາໄດ້ ແຕ່ຫ້າມແປວ່າບໍ່ມີສັດທາ. ຕ້ອງແປວ່າ ຂ້ອຍບໍ່ເຊື່ອຄົນອື່ນ ໃນທຳຄຳສອນຂອງພະພຸດທະເຈົ້າ. ແມ່ນຜູ້ໃດບໍ່ເຊື່ອຄົນອື່ນ? ຜູ້ມີສັດທາອັນຍັງລົງແລ້ວ ບັນລຸທຳແລ້ວ ບໍ່ຕ້ອງເຊື່ອຄົນອື່ນໃນຄຳສອນຂອງພະພຸດທະເຈົ້າ ໝາຍເຖິງອະລິຍະເຈົ້າແລ້ວເດ້ ຊັ້ນໂສດາບັນຂຶ້ນໄປ. ປະເສີດບໍ່ແບບນີ້? ປະເສີດ. ອະກະຕັນຍູ ຄັນແປພາສາບ້ານເຮົາ ບໍ່ຮູ້ຄຸນຄົນ ແມ່ນບໍ່? ແຕ່ຫ້າມແປວ່າບໍ່ຮູ້ຄຸນຄົນໂຕນີ້ ຕ້ອງແປວ່າ ຮູ້ໃນສິ່ງທີ່ປັດໄຈອື່ນປຸງແຕ່ງບໍ່ໄດ້. ແມ່ນຫຍັງ? ທຳທີ່ບໍ່ຖືກປັດໄຈປຸງແຕ່ງ ນິບພານ ນິບພານ. ຄັນຜູ້ບັນລຸນິບພານແລ້ວປະເສີດບໍ່ ພວກຈັນ? ປະເສີດເນີ້ຍ. ອະກະຕັນຍູເນີ້ຍ ຕ້ອງແປວ່າ ຮູ້ໃນສິ່ງທີ່ປັດໄຈເຮັດບໍ່ໄດ້ ຄືປຸງແຕ່ງບໍ່ໄດ້. ນີ້ ຕົງບໍ່ບາດນີ້? ຕົງກັບຜູ້ປະເສີດບໍ່? ຕົງ. ຕັດທີຕໍ່ ໄອ້ພວກຂະໂມຍມັນໄປຕັດເຮືອນຜູ້ນີ້ ຕັດເຮືອນຜູ້ນັ້ນແມ່ນບໍ່? ເພື່ອເຂົ້າໄປຂະໂມຍ. ຫ້າມໄປແປວ່າຂະໂມຍໂຕເນີ້ຍ ຕັດທີຕໍ່ລະຫວ່າງພົບ. ຕັດທີຕໍ່ຄືບໍ່ເຮັດປະຕິສົນທິໃຫ້ເກີດຂຶ້ນ ຄືຕາຍແລ້ວບໍ່ເກີດອີກ. ແມ່ນຜູ້ໃດຕາຍແລ້ວບໍ່ເກີດອີກ? ອະລະຫັນ. ປະເສີດສຸດບໍ່? ປະເສີດສຸດ. ຜູ້ໝົດໂອກາດ ໝົດໂອກາດອັນໃຫ້ກິເລດມາຍັງລົງ. ແມ່ນຜູ້ໃດໝົດໂອກາດແລ້ວ? ອະລະຫັນ. ຜູ້ບໍ່ມີຫວັງ ຍັງມີຫວັງກັນບໍ່ພວກເຮົາ? ຕັນຫານີ້ແຫຼະເປັນຊື່ຂອງຄວາມຫວັງ. ຢາກໄດ້ນີ້ ຢາກເປັນນັ້ນ. ຜູ້ໝົດຄວາມຫວັງກໍຄືໝົດຕັນຫາ. ປະເສີດບໍ່ຜູ້ນີ້? ນີ້ ສະເວ ອຸດຕະມະປຸລິໂສ ບຸລຸດນັ້ນແຫຼະເປັນບຸລຸດຜູ້ສູງສຸດ. ຖືກບໍ່ບາດນີ້? ຄັນເຮົາບໍ່ໄດ້ມີພື້ນຖານອີ່ຫຍັງມາກ່ອນ ເຮົາຈະໄປເຂົ້າໃຈໄດ້ຈັ່ງໃດ ບ່ອນທີ່ມັນມີອັດເລິກອັດເຊິ່ງ? ຄັນອ່ານແລ້ວເຂົ້າໃຈເລີຍນີ້ ອັນນີ້ຍອມ ແນະນຳບໍ່ໄດ້ ຄືຕ້ອງມີພື້ນຖານກ່ອນ ຕ້ອງຄິດໃຫ້ມັນເຂົ້າກັບຫຼັກ. ອະພິທຳຈຶ່ງເປັນຫຼັກ. ພະພຸດທະເຈົ້າເວົ້າຈັ່ງໃດກໍຕາມ ແຕ່ມັນຕ້ອງມາລົງລັອກທີ່ອະພິທຳ ຄືຄວາມຈິງ. ເພິ່ນເວົ້າແຕ່ຄວາມຈິງ ແຕ່ໂວຫານການເວົ້າສົມມຸດເວົ້າ ແຕ່ຕ້ອງລົງລັອກຄວາມຈິງ. ເຮົາກໍເລີຍຂາດອະພິທຳບໍ່ໄດ້. ຄັນເຈົ້າຂາດອະພິທຳ ເຈົ້າຕີຄວາມໝາຍເອງ 90% ຄັນເຈົ້າຂາດຫຼັກອະພິທຳເນາະ. ຢ່າງເຊັ່ນ ພຸດທະເຈົ້າເວົ້າວ່າ ບຸກຄົນຜູ້ລະໂມຫະ ລະອະວິດຊາໄດ້ເດັດຂາດແລ້ວ ຍ່ອມເປັນອະນາຄາມີ. ອ້າວ ບາດຕອນເວົ້າໃນພະສູດອື່ນບອກວ່າ ລະກາມະສັນທະພະຍາບາດເປັນອະນາຄາມີ, ໂມຫະຄືອະວິດຊາເປັນສັງໂຍດເບື້ອງສູງ. ຄັນລະສັງໂຍດເບື້ອງສູງຄືອະລະຫັນໄດ້ ກໍອະລະຫັນເກີດແລ້ວແມ່ນບໍ່? ແມ່ນຫຼືບໍ່ແມ່ນ? ຄັນບໍ່ເຂົ້າໃຈອະພິທຳ ຫຍຸ້ງຕົວນີ້ກໍໄດ້. ບໍ່ແມ່ນດອກ ສູດນີ້ນະ ໄປຂັດກັບສູດນັ້ນແລ້ວ ບໍ່ແມ່ນຄຳສອນພະສາສະດາ ຊິວ່າເດ້ບັດນີ້ ແມ່ນບໍ່? ແຕ່ເຂົ້າໃຈອະພິທຳແລ້ວ ອໍ ອະກຸສົນທຸກດວງມັນຕ້ອງມີໂມຫະ ມັນຕ້ອງມີອະວິດຊາ. ເພິ່ນໝາຍເຖິງໂມຫະທີ່ເກີດຂຶ້ນພ້ອມກັບພະຍາບາດ ແລະ ກາມະສັນທະ. ຈົບບໍ່ບັດນີ້? ຂັດກັບພະສູດອື່ນບໍ່? ຕັ້ງແຕ່ມື້ຕັດສະຮູ້ຮອດມື້ປະລິນິບພານນີ້ຂັດກັນບໍ່? ບໍ່ຂັດ. ໂດຍອັດຖະບໍ່ຂັດ, ໂດຍພະຍັນຊະນະເໝືອນຂັດ. ຄັນຫາກເຮົາບໍ່ເຂົ້າໃຈອັດຖະນີ້ຫຍຸ້ງເລີຍ. ສະນັ້ນພະສູດຈຶ່ງເລິກເຊິ່ງທັງອັດຖະ ແລະ ພະຍັນຊະນະ. ຫຼັກ, ຢ່າລືມຫຼັກ. ປານນັ້ນກໍໄປສອນແທ້ສອນວ່າກໍຍັງບໍ່ຢາກຮຽນຢູ່ ຜູ້ລາງຄົນກໍໄດ້. ມັນເປັນສິ່ງທີ່ດີແລ້ວນະນີ້, ມັນເປັນປັດໄຈເກື້ອກູນໃນການອ່ານພະສູດ. ເຊື່ອບໍ່ອາຈານນີ້ນະ? ຕອນບໍ່ທັນໄດ້ຮຽນອະພິທຳເລີຍນີ້ນະ, ເວລາອາຈານໄປອ່ານພະໄຕປິດົກ ອາຈານບໍ່ອ່ານອັດຖະກະຖາຈັກເທື່ອ. ອາຈານບໍ່ເຂົ້າໃຈ, ໄປອ່ານແລ້ວບໍ່ເຂົ້າໃຈ. ໄປອ່ານແຕ່ເລື່ອງລາວ, ໂອ້ ພະພຸດທະເຈົ້າປະທັບຢູ່ນີ້ ສະເດັດໄປຫັ້ນ. ຕັດແບບນີ້ຄົນບັນລຸທຳ ໄປເຮັດສ່ຳຫັ້ນແຫຼະ ແລ້ວກໍຈົບ. ບໍ່ມັກຄຳອະທິບາຍ. ບາດໄດ້ຮຽນອະພິທຳມາ ໂອ້ຍ ໄປອ່ານແລ້ວງົງເວີຍ ພະສູດນີ້ ຕ້ອງໄປເບິ່ງຄຳອະທິບາຍແຫຼະ ເພິ່ນມຸ່ງໝາຍເຖິງຫຍັງ ເຈາະຈົງເອົາຫຍັງ ແລະ ມັນລົງກັບອະພິທຳບໍ່? ໂອ້ ນີ້ໆ ຄັນອະທິບາຍແບບເພິ່ນຈັ່ງຄ່ອຍຖືກ. ຄັນເຮົາຄິດນີ້ບໍ່ຖືກແລ້ວ ເມື່ອກີ້ນີ້ ບໍ່ລົງລັອກ. ແຕ່ຄຳເວົ້ານີ້ເໝືອນຈະຕ້ອງເປັນແບບນີ້ ແຕ່ມັນບໍ່ລົງລັອກ. ໄປຮຽນເດີບັດນີ້ເດີ ເປີດສອນຢູ່. ອັນໃດເກາະ ໂມຫະຫວາ? ອໍ ຂຸດທະກະນິກາຍທຳມະບົດ ເປັນຄາຖາ ໃນພະໄຕປິດົກນັ້ນແຫຼະ ຂຸດທະກະນິກາຍທຳມະປະທະ. ເຫຼັ້ມນີ້ໜ້າຈະເປັນ ບໍ່ແນ່ໃຈ ເຫຼັ້ມມັນພາສາບາລີຫັ້ນນະເນາະ ແຕ່ວ່າເຫຼັ້ມພາສາ ອ່ານແຕ່ເຫຼັ້ມພາສາໄທເນາະ ຈື່ບໍ່ໄດ້ວ່າບາລີນີ້ຖືກເຫຼັ້ມເທົ່າໃດ. ເພິ່ນຂຽນໄວ້ຕົວຂຸດທະກະນິກາຍທຳມະບົດ. ຄັນເຫຼັ້ມມະຫາມົງກຸດກໍ 40 ຫາ 43 ເພິ່ນຂຽນໄວ້ຫັ້ນນະ. ໄປເສີດເບິ່ງໂລດ ເສີດພາສາບາລີຈັ່ງຊິຮູ້. ອັດສັດໂທ ອະກະຕັນຍູຈະ ສັນທິດເສໂທຈະໂຍນະໂຣ ຫະຕາວະກາໂສ ວັນຕາໂສ ສະເວ ອຸດຕະມະປຸລິໂສ. ເວລາອາຈານໄປອ່ານ ອາຈານບໍ່ຄ່ອຍກຳນົດເລື່ອງເຫຼັ້ມ ອາຈານຈະໄປກຳນົດແຕ່ວ່ານິກາຍໃດ ທີຄະນິກາຍບໍ ມັດຊິມະນິກາຍບໍ ສັງຍຸດຕະນິກາຍບໍ ອັງຄຸດຕະລະນິກາຍ ຫຼື ຂຸດທະກະນິກາຍ ຈະຈື່ແບບນີ້ ຈະບໍ່ຄ່ອຍກຳນົດເຫຼັ້ມ ເພາະວ່າເຫຼັ້ມມັນບໍ່ຄືກັນ. ເຫຼັ້ມຈຸລາກະແນວໜຶ່ງ ເຫຼັ້ມມະຫາມົງກຸດກະແນວໜຶ່ງ ເຫຼັ້ມສະຫຍາມລັດກະແນວໜຶ່ງ ອັນຫົວຂໍ້ມັນບໍ່ທໍ່ກັນເນາະ ຫົວຂໍ້ບໍ່ທໍ່ກັນ ແລ້ວກະ ອັນນີ້ເປັນຄາຖາ ເປັນພະສູດປະເພດຄາຖາ. ມີຫຍັງອີກບໍ່? ອ້າວ ມີໄມບໍ່? ແມ່ເພັດ. ກາບນະມັດສະການພະອາຈານ. ຂ້ານ້ອຍຢາກຖາມວ່າ ອັນຄົນທີ່ນຳມາເຈີຄວາມໝາຍຂອງເຮົາ ແລ້ວກໍຢາກຮູ້ວ່າ ຄຳຖາມວ່າ ມີໂອກາດ ມີ ຖ້າວ່າເກີດຄົນໃນຊາດໜ້າ ຢາກເຈີອັນທຳມະອັນຕອນໜຶ່ງ ເຮົາຈະເຮັດຈັ່ງໃດ? ໂອ້ຍເນາະ ຍ່າງກໍຊິຍ່າງບໍ່ເປັນແລ້ວ ຈັ່ງມາຮູ້ວ່າປະຕິບັດທຳແນວນີ້ແນວນັ້ນແມ່ນບໍ່? ເຖົ້າຊະແລ້ວ. ຄືອາຈານເວົ້ານະ ພຸດທະເຈົ້າກໍເວົ້າເດ້ ພິກຂຸທັງຫຼາຍ ຄວາມປາດຖະໜາຂອງບຸກຄົນຜູ້ມີສີນສຳເລັດໄດ້. ກໍປາດຖະໜາ ເກີດມາຊາດໃດກໍຕາມ ຂໍໃຫ້ຂ້າພະເຈົ້າໄດ້ພົບພໍ້ທຳມະຄຳສອນຕັ້ງແຕ່ຍັງໜຸ່ມຍັງນ້ອຍ. ເຫັນບໍ່ ພະອົງໜຶ່ງ ອາຍຸ 5 ປີບັນລຸເປັນພະອະລະຫັນ. ທຳມະດາແລ້ວບໍ່ມີເດ້. ຄັນບໍ່ຮອດ 7 ປີຂຶ້ນໄປຈະບໍ່ມີການບັນລຸ, ແຕ່ອົງນີ້ 5 ປີ. ພຸດທັງສະລະນັງຄັດສາມິ ບັນລຸອະລະຫັນ. ເວົ້າຄຳນີ້ມາດົນ, ຟັງຄຳນີ້ມາຫຼາຍ. ຄັນຊັ້ນສວດອິຕິປິໂສຢ່າຄ້ານ, ພຸດທັງສະລະນັງຄັດສາມິຢ່າຄ້ານ. ຜູ້ໃດຊິວ່າມັນ ໂອ້ຍ ເວົ້າອີ່ຫຍັງກະເດະກະດໍ ຢ່າເຂົາ. ເຂົາບໍ່ຮູ້ວ່ານີ້ນະ ຄຳນີ້ມັນເວົ້າໄດ້ຍາກ ຕະຫຼອດຫຼາຍຮ້ອຍຫຼາຍພັນກັບນີ້ນະ. ເວົ້າໂລດ. ອັນນີ້ໝູ່ພາເວົ້າ ສວດອິຕິປິໂສແມ່ນອອກແກ່ນີ້ ສວດອິຕິປິໂສແມ່ນຫຍັງ? ບໍ່ເວົ້ານຳໝູ່ຈັກເທື່ອ, ເວົ້າພະສູດ ເວົ້າພຸດທະຄຸນ ທຳມະຄຸນ ສັງຄະຄຸນ. ກໍສົມຄວນແລ້ວທີ່ມັນຫ່າງໄກນີ້ນະ, ສົມຄວນແລ້ວ. ເວົ້າໂລດ. ອັນໃດເປັນຄຳສອນຂອງພະພຸດທະເຈົ້າ ຄູບາອາຈານພາເວົ້າ ພາທ່ອງ ທ່ອງໂລດ ເວົ້າໂລດ ແມ່ອອກເອີຍ, ບໍ່ເສຍຫາຍອີ່ຫຍັງ. ຢ່າລືມຕັ້ງຄວາມປາດຖະໜາເດີ ແມ່ອອກເພັດເດີ. ຂໍໃຫ້ພົບພໍ້ສາສະໜາແຕ່ນ້ອຍໆ. ອາດຕະມາເຄີຍປາດຖະໜາແນວນີ້ເດ້, ຂໍໃຫ້ອາດຕະມາທີ່ອອກບວດຕັ້ງແຕ່ນ້ອຍໆ ຢ່າຮູ້ຢ່າງອື່ນກ່ອນ. ແຕ່ວ່າບໍ່ຮູ້ວ່າມັນຍັງຊິສົ່ງຜົນບໍ່ບຸ. ມີອັນອື່ນອີກບໍ່? ຢາກຖາມອາຈານວ່າ ຖ້າວ່າພໍ່ແມ່ເສຍເນາະ ແລ້ວເຮົາມາ ພາສາເຖົ້າມາ ງານສົບພໍ່ແມ່ເນາະ ໄດ້ບໍ່? ພໍ່ແມ່ເສຍ ເຮົາລະນິມົນພະມາສັນເຂົ້າຢູ່ຕໍ່ໜ້າສົບໄດ້ບໍ່? ຄັນມັນບໍ່ເໝັນກໍສັນໄດ້ໂລດແຫຼະ. ຄັນສີດຟອກໂມນຢູ່ເນາະ ບໍ່ເປັນຫຍັງແມ່ອອກນ້ອຍ, ຄວນເຮັດ ຄວນເຮັດເລີຍ. ແລ້ວກໍອຸທິດສ່ວນກຸສົນໃຫ້ເຂົານັ້ນແຫຼະ. ແມ່ອອກນ້ອຍໄປຕັ້ງພາເຂົ້າພາເວັນຢອງຢູ່ຫົວໂລງ ບໍ່ໄດ້ມີປະໂຫຍດຫຍັງ. ອັນພາທີ່ແມ່ອອກຖວາຍພະຫັ້ນ ພະໄດ້ສັນນັ້ນ ຈະເປັນກຸສົນເກີດຂຶ້ນ ແລະ ອຸທິດໃຫ້ກັບພໍ່ແມ່ຜູ້ຕາຍນັ້ນໄດ້ເນາະ. ສະນັ້ນ ບໍ່ມີໂທດອີ່ຫຍັງ. ເພາະວ່າບາງອົງໄດ້ຕິວ່າບໍ່ຢາກສັນເຂົ້າຢູ່ໜ້າ ອັນນັ້ນກໍເປັນເລື່ອງຂອງຄູບາອາຈານເພິ່ນ. ບາງເທື່ອເພິ່ນກໍຢາກນອນຢູ່ຫ້ອງແອພຸ້ນແຫຼະ ສັນເຂົ້າ ອັນຄັນຕາມໃຈເພິ່ນຫັ້ນນະ. ແຕ່ບໍ່ກ່ຽວດອກ. ຄັນຊັ້ນເນາະ ຊິໄປຕາມໃຈຄູບາອາຈານເພິ່ນກໍບໍ່ໄດ້ເນາະ. ຂ້ອຍມີສັດທາຢາກຖວາຍຢູ່ເຮືອນຂ້ອຍນີ້ນາ ຢາກໃຫ້ອາຈານນັ່ງສັນຢູ່ນີ້ຂ້ານ້ອຍ ໄດ້ອຸທິດສ່ວນກຸສົນຄັກໆນີ້ນະ ນີ້ນະ ບາງທີກໍໄດ້. ແຕ່ວ່າຄູບາອາຈານບາງອົງກໍອາດຈະຄິດວ່າ ໂອ້ຍ ຢູ່ໃກ້ຄົນຕາຍ ຂ້ອຍກິນເຂົ້າບໍ່ແຊບ ອາດຈະເປັນແບບນັ້ນເນາະ. ອັນນັ້ນກໍສະເພາະຕົວເອງຜູ້ດຽວ ບໍ່ແມ່ນເລື່ອງລາວຂອງສາສະໜາເນາະ. ເອົາໃສ່ໄມເບິ່ງດູນະ ດຽວຕໍ່. ເປັນ ໄດ້ອອກ ບໍ່ມີໃຜຢາກຖາມບໍ່? ບໍ່ຖາມແລ້ວກໍເລີຍຖາມ. ເອົາ ຖາມເລີຍ ຖາມເລີຍ. ນະມັດສະການພະອາຈານ ຂ້ານ້ອຍລືມແນະນຳຊື່ ໄດ້ອອກຊື່ອອກຕໍ່ເດີ. ຢາກຮູ້ ຂ້ານ້ອຍຖາມ ຕອນນັ້ນເຄີຍຖາມພະອາຈານເທື່ອໜຶ່ງເນາະ ວ່າເລື່ອງສອນທຳຄົນນີ້ເນາະ ພະອາຈານວ່າ ບັດນີ້ຜູ້ທີ່ໃຫ້ສອນກໍຢາກມັກໃຫ້ສອນ ສອນຄຳຄົນທີ່ເວົ້າບໍ່ຄ່ອນຫັ້ນ ເວົ້າບໍ່ຄ່ອນຫັ້ນແຫຼະ. ແຕ່ວ່າພະອາຈານວ່າ ໂອ້ ບໍ່ຖືກເດ້ ຜູ້ໃດກໍບໍ່ເປັນຫຍັງດອກ ເພິ່ນວ່າ ສອນເນາະ ມັນຄັກ ມັນຄັກ ເພິ່ນວ່າ. ພະອາຈານວ່າ ໂອ້ ບໍ່ຖືກເດີ ອັນນີ້ຄືສັນລະເສີນກັນເນາະ. ບາດນີ້ລະມື້ວານມາອີກ ຜູ້ນັ້ນນະ ຜູ້ເວົ້າບໍ່ຄ່ອນມາອີກ ມາແລ້ວວ່າ ໂອ້ ຕົກໄປໃສຄືເຫັນຢູ່ ໂອ້ ຂ້ານ້ອຍກໍວ່າ ໂອ້ ເຮົາໄປວັດໄດ໋ ອັນໂຕທີ່ຊຸມມາໃຫ້ເຮົາສອນນີ້ ອາຈານບອກໄດ້ວ່າ ຜິດໄດ້ວ່າ ຖືກໄດ້ ໂອ້ຍ ຍັງບໍ່ເປັນຫຍັງ ໂອ້ຍ ຂ້ານ້ອຍວ່າ ຜູ້ນີ້ຄືບໍ່ຊວນ ເວົ້າແຕ່ແນວຂີ້ບາກແທ້ວ່າ ອັນນັ້ນ ໂຕໄປວັດໄດ້ວ່າ ໂອ້ ຂ້ານ້ອຍວ່າ ໄປວັດຫຍັງ ຖາມໃຜວ່າ ຖ້າມີໂອກາດວ່າ ສາທຸເດີ ຂໍໃຫ້ມີໂອກາດໄປ ຊຸມມາບອກຊວນເວົ້າເດີ ອາຈານໃຫ້ເວົ້າໄດ້ ຜິດໄດ້ວ່າ ຂ້ານ້ອຍບໍ່ກ້າເວົ້າອີກເລີຍ ຂ້ານ້ອຍກໍສອນໄດ້ວ່າ ແມ່ນຜູ້ນີ້ມາສອນນີ້ ຂ້ານ້ອຍເປັນບາບອັນນີ້ແຫຼະ ຂ້ານ້ອຍ. ເນາະ ເວລາເຮົາໄດ້ສອນໝູ່ ເຮົາກໍມ່ວນ. ບາງຄົນເຂົາບໍ່ມັກ ເຮົາສອນເຂົາເນາະ ແຕ່ບາງຄົນພັດມັກນະ. ເຄີຍມີເລື່ອງລາວໃນພະໄຕປິດົກ ເລື່ອງລາວຂອງນາງຂຸດຊຸດຕະລາ. ນາງຂຸດຊຸດຕະລານີ້ເປັນຄົນໃຊ້ຂອງນາງສາມາວະດີ ເປັນມະເຫສີຂອງພະເຈົ້າອຸເທນ. ລາວນີ້ຫຼັງຄ່ອມ. ຮູ້ຈັກຫຼັງຄ່ອມບໍ່? ຫຼັງໂກ່ງຢູ່ນະ. ທີນີ້ລາວກໍເລີຍບັນລຸເປັນພະອະລິຍະເຈົ້າ ແຕ່ວ່າເປັນຄົນໃຊ້ເຂົາເຈົ້າຢູ່ ເປັນຜູ້ຊົງພະໄຕປິດົກພຸ້ນນະ. ນາງອັນນີ້ ຄວາມມັກຟັງທຳລະຈື່ໄດ້ເລີຍນີ້ນະ. ອະດີດຕະຊາດຂອງລາວເປັນຈັ່ງໃດ ລາວຄືມາເປັນຄົນຫຼັງຄ່ອມ? ລາວໄປເຫັນພະປັດເຈກພະພຸດທະເຈົ້າ ຫຼັງໂກ່ງໜ້ອຍໜຶ່ງ ພະປັດເຈກຫັ້ນນະ. ລາວກໍເລີຍລໍ້ລຽນ ເລີຍເຮັດທຳທ່າຍ່າງຄືກັບພະປັດເຈກຫັ້ນນະ. ຄົນອື່ນກໍຫົວນຳ ຍ່າງຂະໂຍງຂະເຍງ ເຮັດຫຼັງໂກ່ງຈັ່ງຊີ້ນະ. ຕາຍເກີດມາຊາດໃດກໍຫຼັງຄ່ອມຢູ່ ເກີດມາຊາດໃດກໍຫຼັງໂກ່ງຫຼັງຄ່ອມ ໂທດມັນເນາະ. ສະນັ້ນ ການໄປສອນຄົນອື່ນບໍ່ສົມຄວນ ແລະ ຄວາມໂລບກໍຕາມ ສອນດ້ວຍຄວາມໂລບຢາກເຮັດກໍຕາມ ສອນດ້ວຍຄວາມໂກດບໍ່ພໍໃຈ ຢາກໃຫ້ເຂົາເຈັບອົກເຈັບໃຈກໍຕາມ ມັນຈະເປັນອະກຸສົນແລ້ວໃນໃຈຂອງເຮົາ ແລະ ໂທດຂອງມັນ ມັນຈະສົ່ງຜົນໃຫ້ເຮົາເປັນລັກສະນະແບບນັ້ນໃນອະນາຄົດ. ຄັນແມ່ອອກຕໍ່ມັກສອນຄົນຕິດອ່າງ ກໍແນ່ນອນແລ້ວອະນາຄົດ ຈະເພິ່ນບອກໃຫ້ເວົ້າ ຫຼື ບໍ່ບອກໃຫ້ເວົ້າກໍຕາມ ຕອນທີ່ເຮົາໄປສອນເຂົາຫັ້ນນະ ຄືເຮົາກຳລັງເສບສິ່ງເຫຼົ່ານັ້ນແຫຼະ ອະກຸສົນມັນເກີດຂຶ້ນແລ້ວຈະເປັນປັດໄຈ. ອາໄສເຮົາຕ້ອງເຊົາ ເຊົາເນາະ. ບັດນີ້ເຊົາແລ້ວຕ້ອງບໍ່ພໍເດ້ ເຊົາແລ້ວຕ້ອງເວົ້າແຕ່ແນວມ່ວນໆ ເວົ້າແຕ່ແນວດີໆ ເວົ້າແຕ່ແນວທີ່ເປັນປະໂຫຍດ ແລະ ອະທິຖານ ຂໍເກີດມາຊາດໃດກໍຕາມ ບໍ່ຄັນບັນລຸພະນິບພານ ຂໍໃຫ້ຂ້າພະເຈົ້າເປັນຄົນສຽງມ່ວນສຽງດີ ຢ່າເປັນຄົນຕິດອ່າງ ຢ່າເປັນຄົນເວົ້າສຽງແຫບເປັນຕົ້ນເດີ. ກໍຕ້ອງອະທິຖານພ້ອມໄດ້ນີ້ເດ້ ບໍ່ແລ້ວມາຫຼິ້ນງານເຮົາກ່ອນເດ້ນີ້ ເນາະ. ມີຫຍັງອີກບໍ່? ໂຈ້ ເອົາໄມໃຫ້ບັກໂຈ້ນະ. ພຸ້ນ. ກາບພະອາຈານ ຂ້ານ້ອຍຂໍກາບຖາມ ທີ່ວ່າອາຈານບັນຍາຍທຳ ຂໍຢາກໃຫ້ແມ່ອອກຕໍ່ຖາມວ່າ ຄົນເຮົາວາງຈິດໄວ້ກ່ອນຕາຍນະ ຖ້າເກີດວ່າເຮົາບໍ່ຢາກໄປເກີດເປັນແບບພວກສັດເດຍລະສານຕ່າງໆ ພວກຂ້ານ້ອຍຢາກຝຶກວາງໃຈຕົວເອງໄວ້ບ່ອນໃດນະຄັບ ກ່ອນຕາຍ ຈະໄດ້ແບບບໍ່ໄປອະບາຍ. ຖ້າຫາກໂດຍຕົງກໍຄືເຮັດຈິດໃຫ້ເປັນກຸສົນໂດຍຕົງເລີຍ ແຕ່ຖ້າຫາກວ່າເຮົາຢາກຈະມີຫຼັກເນາະ ບາງຄົນກໍຕ້ອງມີກຳມະຖານ ໝວດທີ່ຕົວເອງຖະໜັດ. ບາງຄົນກໍມັກເບິ່ງລົມຫາຍໃຈ ກໍເອົານີ້ແຫຼະ ຈິດມາຈົດຈ່ອຢູ່ກັບລົມຫາຍໃຈ ສະຕິມັນເກີດຂຶ້ນ ມັນກໍບໍ່ໄປອະບາຍ. ບາງຄົນກໍ ໂອ້ ຂ້ອຍຕ້ອງມີເມດຕາຢູ່ເລື້ອຍໆ. ບາງຄົນກໍ ຂ້ອຍຕ້ອງຕາມລະລຶກເຖິງພຸດທະຄຸນຢູ່ເລື້ອຍໆ. ຈະກຳມະຖານໝວດໃດໝວດໜຶ່ງກໍຕາມເນາະ ໃຫ້ເຮົາພະຍາຍາມຝຶກຢູ່ກັບໂຕນັ້ນເລື້ອຍໆ ດຸໆ ໃກ້ຕາຍມາມັນກໍຈະຄິດໄດ້ງ່າຍເລື່ອງພວກນີ້. ອັນນີ້ເວົ້າວ່າເປັນຂໍ້ໆໄປ ແຕ່ເປັນຫຍັງຈຶ່ງໄປຢູ່ທີ່ລົມຫາຍໃຈ? ເປັນຫຍັງຕ້ອງຢູ່ທີ່ພຸດທະຄຸນ? ເປັນຫຍັງຕ້ອງຢູ່ທີ່ທຳມະຄຸນເປັນຕົ້ນ? ຍ້ອນວ່າໃຈມັນເປັນບຸນ. ສະຫຼຸບງ່າຍໆກໍຄື ເຮັດໃຫ້ໃຈເປັນບຸນ. ຢ່າໃຫ້ໂກດມາແຊກຫຼາຍ. ໂກດປຸບຕ້ອງພະຍາຍາມດັບມັນໄດ້ປັບ. ໂກດຂຶ້ນປັບຕ້ອງພະຍາຍາມດັບປັບ. ອິດສາລິດສະຍາເປັນຕົ້ນເກີດຂຶ້ນກໍຕ້ອງພະຍາຍາມດັບມັນເລີຍຕອນນັ້ນ. ຄັນເຮົາຝຶກເຮັດຈັ່ງຊີ້ຢູ່ ຊື່ວ່າເຮົາກຳລັງຝຶກເຮັດໃຫ້ຈິດເຮົາເປັນກຸສົນຢູ່. ເຮົາຝຶກໄປເລື້ອຍໆ ຝຶກໄປເລື້ອຍໆ ຕອນໃກ້ຕາຍ ມັນກະເຮັດໄດ້ງ່າຍຂຶ້ນ ເຮັດໄດ້ງ່າຍຂຶ້ນ. ແຕ່ວ່າບໍ່ງ່າຍໃດ໋ ເວົ້າງ່າຍຊື່ໆເດ້. ຕອນເຮົາຊິຕາຍ ໂດຍສະເພາະເປັນໂລກກຸ້ມລຸມ ໂອ້ຍ ມັນເຈັບປວດທໍລະມານ. ອາດຕະມາມີປະສົບການເທື່ອໜຶ່ງ ຢູ່ທ່າບົກຫັ້ນນະ ປ້າແຂກ ແມ່ນບໍ່? ແມ່ລຸງດົມຫັ້ນເນາະ ເປັນມະເຮັງເຕົ້ານົມ ແລ້ວໄດ້ໄປປາດນະ. ອາດຕະມາໄປຢ້ຽມມື້ນັ້ນ ອາດຕະມາກໍຍັງນ້ອຍ ກໍບໍ່ທັນຮູ້ເລື່ອງອີ່ຫຍັງປານໃດ. ໂຄ້ງຫົວຂຶ້ນໄປເທິງເຮືອນເພິ່ນ ຊ້ຳໝົດອັນນີ້ ທັງສອງຂ້າງນີ້ນະ ແມ່ນບໍ່? ແມ່ນອອກສຸດຮູ້ເນາະ. ອາດຕະມາກໍໄດ້ຍິນສຽງລາວຮ້ອງ ໂອ້ຍ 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 ອີ່ຕົນລາວຢູ່. ລົງມາບໍ່ດຽວບໍ່ດົນລາວລະຕາຍ. ກໍບໍ່ໄດ້ຄິດຫຍັງຕອນນັ້ນນະ. ບາດໄປຟັງທຳມາແລ້ວ ໂອ້ ໄປປະຕິບັດທຳ ໄປຟັງທຳ ສຶກສາທຳມະມາແລ້ວ ລາວຄືຊິທຸກທໍລະມານຂະໜາດນັ້ນນະ. ແລະຖ້າຫາກເຮົາເດ້ບາດນີ້ ຄິວເຮົາ ເຮົາເປັນແນວນັ້ນນີ້ ເຮົາຊິເຮັດຈັ່ງໃດ? ໂກດອະ ບໍ່ພໍໃຈອະ ເຈັບປວດນີ້ນະ ຕາຍແລ້ວກໍຕ້ອງໄປອະບາຍ ຄັນບໍ່ໄດ້ຝຶກນະ. ເຮົາກໍເລີຍຕ້ອງຝຶກ ເຈັບປວດກໍຕ້ອງຝຶກ ຕ້ອງຝຶກຮູ້ຈັກມັນ ເຂົ້າໃຈມັນ ມັນເປັນທຳມະດາ. ເຈົ້າຮ້ອງໂອດຮ້ອງໂອຍໄປ ເຈົ້າບໍ່ພໍໃຈ ມັນກໍເຈັບຄືເກົ່ານີ້ແຫຼະ. ມັນບໍ່ໄດ້ຫາຍຍ້ອນເຈົ້າຮ້ອງດອກ ມັນບໍ່ຫາຍຍ້ອນເຈົ້າບໍ່ມັກດອກ. ພາສາທຳມະເພິ່ນເລີຍເຫັນວ່າເປັນທຳມະດາ ເກີດຂຶ້ນຕັ້ງຢູ່ດັບໄປຂອງມັນແບບນີ້ແຫຼະ. ເຈົ້າຈະຄິດແບບໃດ ໃສ່ໃຈແບບໃດ ມັນກໍເປັນຂອງມັນແບບນີ້. ໄອ້ໂຕນີ້ ໄອ້ເວທະນາ ຄືໂທມະນັດນີ້ນະ ກໍເລີຍຕ້ອງຝຶກເລື້ອຍໆ ຝຶກເລື້ອຍໆ ຝຶກເລື້ອຍໆ ຝຶກເຂົ້າໃຈມັນ. ບາງທີເຂົ້າໃຈແລ້ວ ເຊົານິດໜຶ່ງ ເອົາອີກແລ້ວ ບຶດດຽວກໍມາ ສະຕິຫາຍອະ ຕັ້ງສະຕິໃໝ່ ອ້າວ ໄປຈົດຈ່ອຢູ່ໄດ້ ບຶດດຽວມາອີກແລ້ວ ຊີ້ນະ. ຄັນເຮົາບໍ່ຝຶກເລີຍເດ້ ຊິໄປຝຶກເອົາຕອນໃກ້ຕາຍ. ເອົ້າ ອາຈານບອກວ່າຕອນໃກ້ຕາຍໃຈດີກໍໄປສະຫວັນ ຂ້ານ້ອຍກໍໄປຝຶກຕອນໃກ້ຕາຍເອົາ. ບາງຄົນນີ້ມັກແບບສະບາຍໆ ມີບໍ່? ແມ່ອອກຜິວພັນຄິດແນວນັ້ນບໍ່? ຄິດໄດ້ຍິ້ມແນວນັ້ນນະ. ອ້າວ ສົມມຸດເນາະ ມີພະລາຊາອົງໜຶ່ງ ພະລາຊາອົງນີ້ບ້ານເມືອງສະຫງົບສຸກເຫຼືອເກີນ ບໍ່ມີຂະໂມຍ ບໍ່ມີຜູ້ຮ້າຍ ບໍ່ມີການຂ້າລັນຟັນແທງອີ່ຫຍັງກັນ ບ້ານເມືອງສະຫງົບສຸກຫຼາຍ. ພະລາຊາກໍເລີຍບອກເສນາອາມາດວ່າ ບໍ່ຕ້ອງຝຶກດອກທະຫານ ບ້ານເມືອງເຮົາສະຫງົບ. ເສນາອາມາດກໍບໍ່ຝຶກທະຫານເລີຍ. ຢູ່ມາມື້ໜຶ່ງ ພະລາຊາເມືອງອື່ນໄດ້ຂ່າວວ່າເມືອງນີ້ນີ້ນະ ສະຫງົບສຸກຫຼາຍ ຜູ້ຄົນຫຼາຍ ອຸດົມສົມບູນ ຍົກທັບມາຕີເອົາ. ພະລາຊາເມືອງນີ້ຈຶ່ງຄ່ອຍໄປຕຽມຊ້ອມລົບ. ທັນບໍ່? ທັນຫຼືບໍ່ທັນ? ເປັນຫຍັງບໍ່ທັນ? ໂອ້ຍ ບໍ່ໄດ້ຝຶກໄວ້ນີ້ ສູ້ເຂົາບໍ່ໄດ້ດອກ. ຈັບດາບໄປກໍສູ້ເຂົາບໍ່ໄດ້ ແມ່ນບໍ່? ຄືກັນ ເຮົານີ້ຕອນນີ້ນີ້ເປັນເໝືອນກັບພະລາຊາເມືອງນີ້ທີ່ມັນສະຫງົບຕອນນີ້ ເຮົາລະບໍ່ຢາກຝຶກເລີຍ. ໄອ້ພະຍາມັດຈຸລາດມັນຄືພະລາຊາເມືອງອື່ນຕອນນີ້ ພະຍາມັດຈຸລາດຫັ້ນນະ ມັນຍົກທັບເຂົ້າມາຕີເຮົາແລ້ວນີ້ ມາພ້ອມກັບຝູງກິເລດມັນມາ ມາລຸມເລົ້າເຮົາ ເອົາໄຫວບໍ່ລະ? ຄັນກະວ່າເອົາບໍ່ໄຫວກໍຕ້ອງຝຶກໄວ້ເດ້ ຝຶກໄວ້ ໂກດຂຶ້ນມາກະເຂົ້າໃຈມັນ ຢຸດມັນ. ບໍ່ແມ່ນວ່າ ໂອ້ຍ ກະຮ້າຍຂ້ອຍແທ້ ກະເວົ້າໃຫ້ຂ້ອຍແທ້ ຂ້ອຍກະໂກດຊັ້ນລະບໍ? ອັນນີ້ບໍ່ມີເຫດຜົນອັນນີ້ເດີ. ຝຶກແຕ່ມື້ນີ້ ໂລບຂຶ້ນມາ ໂລບຂຶ້ນມາກໍຕ້ອງຝຶກມັນ ກຳຈັດມັນ. ອິດສາໝູ່ຂຶ້ນມາກໍຕ້ອງຝຶກກຳຈັດມັນເນາະ. ຢາກແຂ່ງໄດ້ແຂ່ງດີໝູ່ຂຶ້ນມາກໍຕ້ອງຮູ້ມັນ ແລ້ວກໍກຳຈັດມັນ. ບໍ່ໄດ້ເດ້ ເກີດມາຊາດໃດໆນີ້ນະ ເຂົ້າເຖິງອະບາຍແລ້ວບໍ່ພໍ ເກີດມາເປັນມະນຸດອິດສາໝູ່ຫຼາຍກະບໍ່ມີຍົດສັກບໍລິວານ ບໍ່ມີຜູ້ໃດຢາກເຂົ້າໃກ້. ມັກບໍ່ແມ່ທ່ຽງແບບນີ້? ບໍ່ມັກດອກເນາະ. ພີ່ນ້ອງປ້ອງປາຍກໍຍັງບໍ່ເຂົ້າໃກ້ ບໍ່ຈຳເປັນຕ້ອງເວົ້າເຖິງຄົນອື່ນ. ຍ້ອນຫຍັງ? ໂທດທີ່ເຈົ້າມັກອິດສາໝູ່. ໝູ່ດີກ່ອນ ຄືເຈົ້າເວົ້າຫັ້ນແຫຼະ. ໝູ່ມັກໃຫ້ທານ ໄປອິດສາໝູ່ ສົມມຸດຈັ່ງຊີ້ ໝູ່ມັກຮັກສາສິນ ອິດສາໝູ່ ໝູ່ງາມກໍອິດສາໝູ່ ໝູ່ຜົມດຳກ່ອນກໍອິດສາໝູ່. ໂຫຍ ກໍໄປຍ້ອມເອົາແທ້ແມ່ ຂະຫຍາຍສິນດຳເນາະ ຊິໄປອິດສາໝູ່ເຮັດອີ່ຫຍັງເນາະ? ເຫັນໝູ່ໃຫ້ທານກໍໄປໃຫ້ ແຕ່ລະວ່າຊິໄປອິດສາໝູ່ເຮັດອີ່ຫຍັງ? ແຕ່ວ່າກິເລດນີ້ມັນຊັບຊ້ອນ ມັນຊັບຊ້ອນເຫຼືອເກີນນະ. ອິດສາໝູ່ບໍ່ລະພວກເຮົານີ້? ຮະ? ໂອ້ຍ ບໍ່ແມ່ນດອກ. ບ້າ ເຂົາໄດ້ຜົວລວຍ ເພິ່ນວ່າ ໄປອິດສາເຂົາເດ້ ບໍ່ຮູ້ໂຕເດ້ວ່າອິດສາເຂົາ. ຢ່າໄປເວົ້າວ່າບໍ່ອິດສານະ. ລະວັງເດີ ເກີດມາຊາດໃດຈະບໍ່ມີຍົດສັກບໍລິວານ. ສ່ຳນີ້ແຫຼະພວກເຮົາ ບໍ່ໄດ້ເປັນເຈົ້າເປັນນາຍນຳໝູ່ດອກ ບໍລິວານກໍບໍ່ມີ ຄັນມັກອິດສາໝູ່ນີ້ນະ. ເຈົ້າກໍວ່າ ຂ້ານ້ອຍເຮັດໄດ້ແທ້ ຂ້ານ້ອຍມີຜົວລວຍ ຂ້ານ້ອຍມີເງິນ ຂ້ານ້ອຍມີ ແມ່ນຄວາມເຂົາເວົ້າແທ້ ມີຜົວລວຍແທ້ແມ່ນບໍ່? ແມ່ນ ແຕ່ວ່າຂ້ານ້ອຍບໍ່ໄດ້ລວຍອາຈານ ຜົວພຸ້ນລວຍ. ໂອ້ ຜົວລວຍຄືເລື່ອງຂອງຜົວເນາະ. ແມ່ນ ເຂົາເຈົ້າວ່າແບບ ຂ້ານ້ອຍເຮັດໄດ້ ຍ້ອນວ່າຂ້ານ້ອຍແບບມີຄົບເບິດທຸກຢ່າງແລ້ວແຫຼະ ຂ້ານ້ອຍຈຶ່ງເຮັດໄດ້. ແບບເຂົາເຈົ້າຫັ້ນເຮັດບໍ່ໄດ້ ເຂົາເຈົ້າຍັງຄາແບບ ຄານູ້ນຄານີ້ ຄາເຮັດວຽກເຮັດລາເຮັດການ ຄາແບບຫຼາຍຢ່າງ ເຂົາເຈົ້າໄປວັດບໍ່ໄດ້ ເຂົາເຈົ້າວ່າ ເຂົາເຈົ້າກໍໃຫ້ທານບໍ່ໄດ້ ກໍຍ້ອນວ່າເກັບໄວ້ຜົວຕົວເອງຍາມເຖົ້າ ເກັບໄວ້ຊື້ລົດຊື້ເຮືອນຊີ້ນະ ເຂົາເຈົ້າວ່າເຮັດບໍ່ໄດ້ ເຂົາເຈົ້າວ່າ ມີເຫດຜົນດີ. ນີ້ ມັນເປັນຈັ່ງຊີ້ເດ້ ຜູ້ເຖົ້າເຂົາມັກເວົ້າແບບນີ້ ອັນຄົນພານບໍ່ໃຫ້ທານຍ້ອນຢ້ານຍາກຈົນ ບັນດິດຊົນຍ້ອນຢ້ານຍາກຈົນຈຶ່ງໃຫ້ທານ. ເຈົ້າລະຢ້ານແຕ່ໝົດ ຢ້ານບໍ່ມີເງິນປົວຕົວເອງ ແບ່ງໝູ່ກໍບໍ່ໄດ້ຈັກໜ້ອຍ ແມ່ນບໍ່? ເຈົ້າກໍແຮ່ງຊິທຸກ. ນີ້ມີເທວະດາຕົວໜຶ່ງໄປເວົ້າຕໍ່ໜ້າພະພຸດທະເຈົ້າເລີຍ ຂ້າແຕ່ພະອົງຜູ້ຈະເລີນ ຄົນພານຜູ້ໂງ່ເຂົາ ຢ້ານກົວອີ່ຫຍັງຊິເກີດຂຶ້ນກັບຕົວເອງ ຈຶ່ງບໍ່ໃຫ້ທານ. ເຂົາຍ່ອມປະສົບໄພນັ້ນ. ຢ້ານທຸກບໍ່ໃຫ້ທານ ເຂົາຍ່ອມປະສົບທຸກນັ້ນ. ຖືກບໍ່ນີ້ຂ້ານ້ອຍ? ພະພຸດທະເຈົ້າບອກ ເອີ ຄຳເວົ້າຂອງພວກເຈົ້ານີ້ເປັນສຸພາສິດ ເປັນຄຳເວົ້າທີ່ຖືກຕ້ອງ. ພະພຸດທະເຈົ້າຮັບຮອງເລີຍວ່າ ເລື່ອງຈິງຕົວນີ້. ເຈົ້າຢ້ານທຸກ ເຈົ້າຈະທຸກ. ຢ້ານທຸກແລ້ວບໍ່ໃຫ້ທານ. ເຈົ້າຢ້ານລຳບາກ ຢ້ານບໍ່ມີກິນ ເຈົ້າຈະປະສົບແບບນັ້ນ ຫາກເຈົ້າບໍ່ໃຫ້ເນາະ. ຖາມເບິ່ງດູ ມີແຕ່ແມ່ອອກໜິງນີ້ບໍ່ມີຜົວລວຍນະ? ແມ່ອອກສຸດກໍມີຜົວລວຍເນາະ. ຫຼາຍໆຄົນມີຜົວລວຍ ແລະ ລວຍກ່ອນແມ່ອອກໜິງນີ້ຫຼາຍຮ້ອຍຫຼາຍພັນເທົ່ານີ້ ມີຫຼາຍກວ່ານີ້ອີກ ແຕ່ຄືເຮັດບໍ່ໄດ້ຊັ້ນນະ. ສະແດງວ່າມັນບໍ່ໄດ້ຢູ່ທີ່ຜົວລວຍ ບໍ່ໄດ້ຢູ່ຄວາມລວຍ. ອາຈານເວົ້າແລ້ວເວົ້າອີກ ເວົ້າແລ້ວເວົ້າອີກ ແລະ ຈະເວົ້າອີກວ່າ ຄົນໃຫ້ທານບໍ່ແມ່ນຄົນລວຍ ຄົນມີສັດທາ ແມ່ນບໍ່? ອ້າວ ຄົນລວຍກໍແມ່ແກ່ນຈັນນີ້ຫຼາຍບໍ່ ແມ່ແກ່ນຈັນ? ແຕ່ກໍບໍ່ເຮັດກໍຫຼາຍແມ່ນບໍ່? ເປັນຫຍັງເຂົາບໍ່ເຮັດ? ເຂົາບໍ່ມີສັດທາ ເຂົາບໍ່ເຫັນປະໂຫຍດ ບໍ່ມີສັດທາ. ອາຈານກໍເລີຍເວົ້າແນວນີ້ຕະຫຼອດເລີຍວ່າ ຄົນໃຫ້ທານບໍ່ແມ່ນຄົນລວຍເດີ ແຕ່ຄົນໃຫ້ທານຄືຄົນມີສັດທາ. ເຮົາກໍຈະໄປແຄຄຳເວົ້າຄົນຫຼາຍເນາະ. ຄັນໄປແຄຄຳເວົ້າຄົນກໍ ໂອ້ ທຸກນຳເຂົາເລີຍ. ກະຊັ້ນກະແບ່ງເດີເຮົາເດີ ແບ່ງເດີ. ພະພຸດທະເຈົ້າສອນໃຫ້ເຮົານີ້ແບ່ງຊັບເປັນສີ່ສ່ວນ. ໜຶ່ງ ບໍລິໂພກ ໃຊ້ສອຍ ເຮັດບຸນ ສ່ວນທີໜຶ່ງ. ສອງ ສ່ວນປະກອບທຸລະກິດການງານ. ອີກສ່ວນສຸດທ້າຍນີ້ພິເສດ ໂຕນີ້ເກັບໄວ້ໃຊ້ໃນຄາວອັນຕະລາຍ. ບໍ່ແນ່ເດ້ ທຸລະກິດເຈົ້າອາດລົ້ມກໍໄດ້ເດ້ ແມ່ນບໍ່? ຕອນນັ້ນມາເຈົ້າຍັງມີຊັບສຳຮອງໄວ້ສຳລັບຮັກສາເນື້ອຮັກສາຕົວ ຫຼື ປ້ອງກັນອັນຕະລາຍ. ເຮົາລອງຝຶກເບິ່ງແມ ໄດ້ມາ 100,000 ຂ້ອຍຊິ 25,000 ນີ້ ຂ້ອຍຊິຊື້ມາມ່າ ສົມມຸດຊະເນາະ ຊື້ມາມ່າຈັກສາມສີ່ຫໍ່ ເອົ້າ ໄປແບ່ງປັນໃຫ້ຍາຄູຈັກຫໍ່ໜຶ່ງສອງຫໍ່ ອີ່ຫຍັງກໍວ່າໄປ ແມ່ນບໍ່? 25,000 ອັນນັ້ນ ອີກ 50,000 ໄປລົງທຶນກ່ອນນະ ໄປຊື້ຫຍັງກໍໄດ້ ຊື້ໜູແຫ້ງມາຂາຍຕໍ່ ເຮັດເອາະຫຼາມ ສົມມຸດຊີ້ເນາະ. ເອົາອີກ 25,000 ເກັບໄວ້ ຄັນມັນເງິນຫຼາຍຂຶ້ນກໍໃຫ້ເຮົາກໍແບ່ງແບບນີ້ແຫຼະ ແລະເຈົ້າຈະບໍ່ລຳບາກ. ພະພຸດທະເຈົ້າສອນໄວ້ແບບນີ້ ຈື່ເດີ ພໍ່ຕູ້ພັນ. ໂອ້ ຄືຊິບໍ່ມີເກັບພໍ່ຕູ້ເນີ້ຍ ໄປຫາສະນຸກເກີໝົດສະໄໝກ່ອນນະ. ຫຼັງໆມາກໍໄພ້ ດຽວນີ້ຄືຊິຫາຍໝົດແລ້ວແຫຼະ ດຽວນີ້ດິນກໍຫາຍໄປຫຼາຍຕອນເລີຍ. ແຕ່ກ່ອນດິນເຕັມນີ້ ຂາຍເບິດ. ງົວກໍເຕັມຢູ່ເດ້ເນາະ ພໍ່ຕູ້ເນາະ ແຕ່ກ່ອນງົວຄວາຍເຕັມ ກ້ຽງອ້ອຍຫອຍ ກ້ຽງອ້ອຍຫອຍເລີຍ. ດິນຢູ່ເໜືອຢູ່ໃຕ້ມີໝົດ ແບ່ງໃຫ້ໝູ່ ເພິ່ນວ່າ ເວົ້າຄືແບ່ງໃຫ້ໝູ່ ໝູ່ເອົາເງິນໃຫ້ ຊິແບ່ງຈັ່ງໃດ ແບ່ງໃຫ້ໝູ່ເດ້ ໃຫ້ໝູ່ເຮັດຢູ່ເຮັດກິນນຳ. ດຽວນີ້ເອົາເຍາະສ່ຳນີ້ແລ້ວ ດຽວນີ້ບໍ່ຮູ້ເກັບ. ເອົາໄມ ເອົາໄມໜ້ອຍໜຶ່ງ. ເກົາຫຼີທາງດ້ານສາສະໜານະ ປີນີ້ຂ້ານ້ອຍໄປສາມວັດ ສັ່ນລຳບາກກັນນະແທ້ ບາງເພາະວ່າທີ່ງູນຢູ່ຫຼາຍ ໂຕໄປຈັກວັດແລ້ວ ກໍໄດ້ໄປສາມວັດ ສ່ວນໂຕບໍ່ຫຼາຍ ເອົາແຕ່ເກົ້າວັດເອົາ. ສະເໜີໃຫ້ອາຈານຊີ້ແຈງວ່າ ອັນນ້ອຍກັບຫຼາຍມັນ ສາມວັດກັບເກົ້າວັດ ກຸສົນມັນນະ. ເປັນຈັ່ງໃດ? ແຈກ ເອົາ ໃຫ້ນ້ອຍໄດ້ຫຼາຍປານໃດ? ເພິ່ນຢາກຮູ້ວ່າເລື່ອງສົງການ ເພາະສົງການຫາກໍຜ່ານມານີ້ ເພິ່ນນັ້ນເປັນພໍ່ຕູ້ແນວໂຮມ ນາຍບ້ານຫຼາຍສະໄໝເດ້ເພິ່ນນີ້ນະ ແຕ່ວ່າດຽວນີ້ມາເປັນພໍ່ຕູ້ແນວໂຮມລະ. ເພິ່ນກໍເລີຍຖາມວ່ານີ້ ເພິ່ນໄປໄດ້ສາມວັດມື້ນັ້ນນະ ມີໝູ່ຜູ້ໜຶ່ງອີກມາເກທັບ ຂ້ອຍເກົ້າວັດແລ້ວ ເພິ່ນວ່າ. ລະຫວ່າງເຮົາສອງຄົນນີ້ ຜູ້ໃດໄດ້ບຸນຫຼາຍກ່ອນ? ເພິ່ນເລີຍຢາກຖາມແບບນີ້ ໃຫ້ເຂົ້າໃຈແບບນີ້ເດີ ໄອ້ສົງການນີ້ນະ ບໍ່ໄດ້ມີສາລະອີ່ຫຍັງສຳຄັນເກີນກວ່າປົກກະຕິ. ເພາະສົງການນີ້ເປັນປະເພນີຂອງສາສະໜາພາມ ບໍ່ແມ່ນສາສະໜາພຸດ. ແຕ່ດ້ວຍເຫດວ່າຄົນພຸດນີ້ນະ ມາຢູ່ໃນຍຸກສະໄໝທີ່ພາມມີກຳລັງຂຶ້ນ, ພະເຖລະຄູບາອາຈານກໍເລີຍເຫັນປະໂຫຍດວ່າ ແທນທີ່ຈະປ່ອຍໃຫ້ເຂົາໄປຫົດກັນຫຼິ້ນ ໄປຫົດບູຊາພົມຫັ້ນນະ, ເອົາພະພຸດທະຮູບໃຫ້ເຂົາລ້າງຍັງໄດ້ບຸນເດ້. ກໍເລີຍເອົາ ມີປະເພນີຍັດເຂົ້າໄປວ່າ ເອົາພະລົງສົງມື້ນີ້ ວັນເນາະ ວັນເນົາອີ່ຫຍັງກໍໄວ້ແມ່ນບໍ່? ສັງຂານລ່ວງ ວັນເນົາ ສັງຂານຂຶ້ນ ກໍຕັ້ງກັນຂຶ້ນມາແບບນີ້ ກະເອົາພະພຸດທະຮູບໄປນຳ. ຜູ້ໃດໄດ້ບຸນບາດນີ້? ຄົນພຸດໄດ້ບຸນແລ້ວບາດນີ້ ຍັງເປັນເຄື່ອງເຄົາລົບຂອງຄົນພຸດ. ສາທຸ ໄດ້ບຸນບໍ່? ໄປລ້າງເຊັດໄດ້ບຸນບໍ່? ມີນ້ຳຫອມໄປສີດໄດ້ບຸນບໍ່? ເຮັດມື້ນີ້ໄດ້ບຸນບໍ່? ຂ້ອຍໄປກາບພະມື້ນີ້ຂ້ອຍໄດ້ບຸນບໍ່? ປະຕູ ໄດ້ບຸນເນາະ. ຂ້ອຍໄປລ້າງພະມື້ນີ້ຂ້ອຍໄດ້ບຸນບໍ່? ໄດ້ບຸນ. ຂ້ອຍຫົດພະມື້ນີ້ ໃສ່ນ້ຳຫອມພະມື້ນີ້ຂ້ອຍໄດ້ບຸນບໍ່? ຂ້ອຍບໍ່ຕ້ອງຖ້າສົງການ. ສຳລັບຄົນທີ່ມີຄວາມຮູ້ສ່ຳນີ້ ເຂົາກໍລໍຖ້າແຕ່ສົງການ. ສຳລັບຄົນທີ່ມີຄວາມຮູ້ສູງຂຶ້ນມາອີກ ທຸກມື້ນັບວັນສິນ. ສຳລັບຄົນທີ່ເຂົາມີຄວາມຮູ້ສູງຂຶ້ນອີກ ຂ້ອຍເຮັດຊຸມື້ ເຊັດ ຖູ ປັດ ກວາດບໍລິເວນຮ້ານພະຂ້ອຍ. ມື້ເກົ່າຂຶ້ນໜ້ອຍໜຶ່ງ ຂ້ອຍກໍເອົາມາ ຜ້າມາລ້າງມາເຊັດ. ບໍ່ມີອາລາທະນານິມົນລົງ ອາລາທະນານິມົນຂຶ້ນ ບໍ່ມີ ຍາດໂຍມເອີຍ ເນາະ. ເຮັດໃຫ້ມັນຄືກັນຫຍັງວະ ຄັນບໍ່ຄືມັນບໍ່ຂລັງ. ໄອ້ຄົນລາວນີ້ມັກເລື່ອງຂລັງແມ່ນບໍ່? ເອົາລົງມື້ນີ້ບໍ່ໄດ້ເດ້ ຕ້ອງມື້ນີ້, ເອົາຂຶ້ນມື້ນັ້ນບໍ່ໄດ້ເດ້ ຕ້ອງມື້ນີ້ ພຸ້ນນະ. ເພິ່ນຢາກເຮັດໃຫ້ຄືໃຫ້ຂລັງ. ລູກຫຼານກໍເຊື່ອແທ້ ແຕ່ວ່າປັນຍາບໍ່ເກີດຂຶ້ນ. ອັນນີ້ບໍ່ໄດ້ຕຳໜິໃດ ອາດຕະມາວ່າດີແລ້ວ ຍັງເປີດໂອກາດໃຫ້ສາມມື້ໃຫ້ໄດ້ໄປເຮັດນະ. 300 ກວ່າມື້ນີ້ບໍ່ເຮັດ ຍັງໄດ້ເຮັດມື້ນັ້ນກໍຖືວ່າດີ. ແຕ່ວ່າພວກເຮົານີ້ນະ ມັນບໍ່ຈຳເປັນຕ້ອງຖ້າສົງການ. ອັນນີ້ເວົ້າເລື່ອງສົງການກັນເດ້ພໍ່ຕູ້. ແຕ່ທີນີ້ບາດນີ້ມາເວົ້າເລື່ອງວ່າສາມວັດກັບເກົ້າວັດນີ້ ອັນໃດໄດ້ຫຼາຍກ່ອນບຸນນີ້ນະ? ບຸນຢູ່ທີ່ວັດ ຫຼື ບຸນຢູ່ທີ່ໃຈ? ຮະ ພໍ່ຕູ້? ຄັນບຸນຢູ່ວັດນີ້ ພໍ່ຕູ້ຢູ່ນີ້ບໍ່ໄດ້ບຸນເດ້ນີ້. ບຸນຄືເຈດຕະນາດີ. ເຈົ້າໄປໃກ້ວັດ ຂຶ້ນລົດໜີ ເອົານ້ຳໄປສາດ ແລ້ວໜີ ກັບຂ້ອຍຕັ້ງໃຈນ້ອມ ຄ່ອຍໆເຮັດດ້ວຍຄວາມເຄົາລົບ ຜູ້ໃດໄດ້ບຸນຫຼາຍ? ເອົ້າ ເຈົ້າໄປເກົ້າວັດໄດ້ບໍ່ ຄັນເປັນແບບນັ້ນ? ແມ່ເຂົາໄປສິດນ້ຳຢູ່ໂພນສັນນີ້ກໍໄດ້ ຈັບສອກຟາດ ເພື່ອເອົາປືນນ້ຳໄປສີ່ຈວດ ບໍ່ເຄົາລົບຈັກດີ້ເນາະ. ເປັນຕາໄດ້ບຸນບໍ່ ປະຕູພັນ? ອ້າວ ມັນຊິໄປໄດ້ອີ່ຫຍັງແມ່ນບໍ່? ໄປມ່ວນຊື່ໆນະ ໄປພາຜູ້ສາວໄປຫົດຊື່ໆນະ ດຽວນີ້ ມັນບໍ່ພໍຊິໄດ້ບຸນ. ແຕ່ບາງຄົນນີ້ ໂອ້ ເຂົາຕັ້ງໃຈເຮັດຢ່າງດີ ນຶກເຖິງຄຸນຂອງພະພຸດ ພະທຳ ພະສົງ ເຫັນພະພຸດທະຮູບແລ້ວນຶກເຖິງຄຸນຂອງພະພຸດທະເຈົ້າໄດ້ ແລ້ວຄ່ອຍໆເຮັດດ້ວຍຄວາມເຄົາລົບ. ໄປວັດດຽວມັນກໍໄດ້ບຸນກ່ອນ 100 ວັດ ອັນນີ້ ເຂົ້າໃຈບໍ່ ພໍ່ຕູ້? ສະແດງວ່າສາມວັດກໍຕາມ ເກົ້າວັດກໍຕາມ ຖ້ານ້ອມໃຈໄດ້ດີກໍຄືໄດ້ບຸນ. ໄອ້ພວກເຮົານີ້ໄປຈົມຕັ້ງແຕ່ເລກເກົ້າ ມັນດີອີ່ຫຍັງກວ່າເລກເກົ້ານີ້ນະ? ມັນດີອີ່ຫຍັງມັນ? ຄືຫຼາຍອັນມັກເລກເກົ້ານີ້ນະ ຍັງບໍ່ຮູ້ອີກວ່າຕົວເອງງົມງາຍນຳເລກເກົ້ານີ້ດຽວນີ້ນະ. ກໍຄືເຊື່ອຖືມົງຄົນຕື່ນຂ່າວແຫຼະ ພໍ່ຕູ້ ເຊື່ອຖືມົງຄົນຕື່ນຂ່າວ. ຄົນພຸດຊຸມື້ນີ້ນະ ເປັນຄົນພຸດທີ່ບໍ່ຄ່ອຍໄດ້ມີໂອກາດເປີດອ່ານພະໄຕປິດົກ ໂດຍສະເພາະເມືອງລາວເຮົາບໍ່ມີພະໄຕປິດົກລາວໃຫ້ອ່ານ ແມ່ນບໍ່? ຫາກໍເລີ່ມຊິມີພາສາບາລີຂຶ້ນມາຫວ່າງ 10 ປີກ່ອນ 10 ກວ່າປີກ່ອນນີ້ ແລ້ວມັນແປໄດ້ຊະບໍ່? ພາສາບາລີກໍບໍ່ຮຽນ ມີໄວ້ກໍມີໄວ້ປະດັບຊື່ໆນີ້ແຫຼະ. ຫາກໍມີການແປອອກມາໃກ້ຊິແລ້ວແຫຼະ ຊິພິມອອກມາປີນີ້ແຫຼະ ຄົນລາວຈັ່ງຊິມາເລີ່ມອ່ານ. ອ່ານເດີບັດນີ້ເດີ ຜູ້ໃດບໍ່ມີກໍໄປຫາຊື້ມາ ຫາບູຊາມາໄວ້ອ່ານ ບໍ່ແມ່ນເອົາມາບູຊາເດ້ ວາງໃສ່ເທິງຫົວມັນໄຫຼເຂົ້າຫູ ບໍ່ແມ່ນ. ຕ້ອງອ່ານ ອັນໃດບໍ່ເຂົ້າໃຈກໍຕິກໄວ້ ໄປຖາມຄູບາອາຈານ. ຝາກອາຈານອຸດອນກໍໄດ້ແຕ່ບຸນ ບໍ່ໄດ້ຄວາມຮູ້ ຕ້ອງເອົາມາອ່ານຕື່ມ. ນີ້ແຫຼະເນາະ ອັນນີ້ກໍເວົ້າໃຫ້ຟັງແບບນີ້ແຫຼະວ່າ ມັນບໍ່ຢູ່ທີ່ວ່າຈັກວັດເດີ ແຕ່ໄປໄດ້ຫຼາຍລະດີ ຄັນໄປທຸກບ່ອນລະນ້ອມໃຈໄດ້ທຸກບ່ອນຫັ້ນນະ. ອາດຕະມາເຄີຍໄປພຸກາມ ປະເທດພະມ້ານີ້ ນົບບາດດຽວ 3000 ອົງເຈດີ. ຄັກບໍ່ ພໍ່ຕູ້ພັນ? ໄດ້ເປັນພັນເຈດີເລີຍ ເພາະເຈດີເຕັມຢູ່ພຸກາມຫັ້ນນະ ເອີ້ນວ່າທະເລເຈດີ. ເຄີຍມີຢູ່ປະມານ 4000 ກວ່າ ແຕ່ມັນພັງລົງແລ້ວ ເຫຼືອປະມານ 2000 ປາຍ 3000. ໄປນົບອ້ອມໄປກໍໄດ້ແຫຼະ ຫຼາຍພັນເຈດີ. ຖ້າໃຈບໍ່ນ້ອມໄດ້ບຸນບໍ່ນີ້? ກໍບໍ່ໄດ້ບຸນຄືເກົ່າເນາະ. ໄປນົບເຮັດຫຍັງ? ພະກະພະປູນ ແມ່ນບໍ່? ໄປນົບເຮັດຫຍັງຄືບໍ່ນົບພະຄົນ ເພິ່ນວ່າ. ບໍ່ຄືເດ້ເນາະ ພະປູນມັນຊິມີຫຍັງ? ເຫັນບໍ່ ເຂົາໄປທຸບພະພຸດທະຮູບຖິ້ມແມ່ນບໍ່? ບາດຮູບເອົາຕິດໃສ່ອັນຝາແລ້ວວ່ານົບໄດ້. ໂອ້ຍ ຄົນເຂົ້າຂ້າງຕົວເອງນີ້ນະ. ແມ່ນອີ່ຫຍັງ ອັນຮູບຢູ່ນີ້ກັບອັນພະພຸດທະຮູບມັນຕ່າງກັນບ່ອນໃດ? ຕ່າງແຕ່ປູນກັບສີຫັ້ນແຫຼະ. ຢ່າເຂົ້າຂ້າງຕົວເອງຫຼາຍເດີ ໜ້ອຍເດີ. ມັນນົບພະນີ້ນົບເພື່ອຫຍັງ? ນົບພະພຸດ ຢ່າໄປສະດຸດທອງຄຳ, ນົບພະທຳ ຢ່າໄປນ້ອມນຳແຕ່ໃບລານ, ນົບພະສົງ ຢ່າໄປລຸ່ມຫຼົງລູກຫຼານຊາວບ້ານ. ບໍ່ແມ່ນ ໂອ້ຍ ງາມແທ້ ພະພຸດທະຮູບອົງນີ້ ໄອ້ສ່ຳຫັ້ນຫັ້ນນະ ຍັງບໍ່ແມ່ນບຸນ. ໂອ້ ພະພຸດທະຮູບອົງນີ້ງາມເນາະ ສົມກັບມະຫາປຸລິສະລັກສະນະພະພຸດທະເຈົ້າເນາະ, ເພິ່ນສັ່ງສົມບາລະມີມາດີເນາະ ພະພຸດທະເຈົ້າ. ເຂົ້າຫາຄຸນເພິ່ນໃຫ້ໄດ້ເດ້ ໄດ້ບຸນ ງາມແຮ່ງດີອັນນັ້ນ. ຄັນໄປເຫັນຮູບພະພຸດທະຮູບບໍ່ງາມ ມັນບໍ່ຢາກກາບປານໃດແມ່ນບໍ່? ເຫັນບໍ່? ມັນເປັນແບບນີ້. ເຮົານີ້ໃສ່ໃຈບໍ່ຖືກ ເຮົາໄປສະດຸດທອງຄຳແລ້ວນີ້. ຄັນຊັ້ນເຫັນພະພຸດທະຮູບແລ້ວ ນຶກເຖິງຄຸນຂອງພະພຸດທະເຈົ້າ. ກາບພະທຳ ຢ່າໄປນ້ອມນຳແຕ່ໃບລານ. ຢູ່ໃສ ເຫຼັ້ມໃດ ຈັ່ງໃດ? ທຳມະນີ້ມັນອາດຈະບໍ່ໄດ້ຈຳເປັນຕ້ອງເປັນໂຕໜັງສືຫັ້ນນະເນາະ. ບໍ່ແມ່ນເອົາໃບລານມາອ່ານໃຫ້ຂ້ອຍຈັ່ງຟັງເດ້. ໄປນັ່ງບັນຍາຍຄືອາຈານແຊມ ກໍບໍ່ເອີ້ນວ່າເທດ. ຕ້ອງເອົາໄປອ່ານໃບລານ ມາຂະໂຍ ມາວະໂຍ ຕຸຍຫັງ ມາຈະໂກຈິ ອຸປາທະໂວ ຈັ່ງແມ່ນເທດ ເຂົາວ່າ. ອັນນັ້ນບໍ່ແມ່ນເທດ ອັນເອີ້ນວ່າອ່ານ ແມ່ນບໍ່? ອ່ານໃຫ້ກັນຟັງແມ່ນບໍ່? ຄັນຊັ້ນອັນສະແດງນີ້ແຫຼະ ແບບໃດກໍຕາມ ອ່ານກໍຕາມ ເວົ້າກໍຕາມ ນັ້ນແຫຼະເອີ້ນວ່າເທດ ຄືສະແດງທຳແບບນີ້ໄດ໋. ຄັນເດີຈະໄປນ້ອມນຳແຕ່ໃບລານ ບໍ່ແມ່ນໃບລານຈັກເອົາ ໃນພະໄຕປິດົກຈະເອົາ ບໍ່ແມ່ນຈັ່ງຊີ້. ກາບພະສົງ ຢ່າໄປລຸ່ມຫຼົງລູກຫຼານຊາວບ້ານ. ລູກພໍ່ອັນນັ້ນເດ້ ລູກແມ່ອັນນີ້ເດ້ ໂອ້ຍ ຊິມີຫຍັງໝໍນັ້ນນະ ຂີ້ຢາເກົ່າ ໄປບວດນະ. ເປັນຈັ່ງໃດລະ ໃຈຊິຫາຍບໍ່? ໄດ້ບຸນອີ່ຫຍັງບໍ່? ບໍ່ໄດ້. ເຮົາຕ້ອງກາບວ່າ ຜ້າທີ່ເພິ່ນນຸ່ງນີ້ນະ ເປັນຜ້າທຸງໄຊຂອງພະອະລະຫັນທັງຫຼາຍ ໂດຍອາໄສເພິ່ນນີ້ແຫຼະເປັນໂຕແທນ ໃຫ້ເຮົານຶກເຖິງພະສົງນະ. ຄັນຊັ້ນເວລາເຮົາໄປກາບພະພຸດນີ້ນະ ເຮົາກໍຕ້ອງນ້ອມເຖິງຄຸນຂອງພະພຸດທະເຈົ້າ ແມ່ນບໍ່? ສົມມຸດແມ່ອອກໝອນນີ້ນະ ບໍ່ມີຫຍັງເລີຍ ຕອນນີ້ແມ່ອອກໝອນຫຼັບຕາເຂົ້າ ນຶກເຖິງພະພຸດທະເຈົ້າ ກາບລົງໄດ້ບໍ່? ໄດ້ຫຼືບໍ່ໄດ້? ໄດ້. ຮູ້ຈັກພະສາລີບຸດບໍ່? ໄປຮູ້ຈັກເພິ່ນຕອນໃດ? ຮູ້ປະຫວັດເພິ່ນເນາະ. ພະສາລີບຸດນີ້ຟັງທຳຈາກໃຜບັນລຸໂສດາບັນ? ພະອັດສະຊິ. ລາວຖືພະອັດສະຊິເປັນອາຈານຂອງລາວ. ລາວຮູ້ວ່າພະອັດສະຊິນີ້ນະຢູ່ທິດໃດ ລາວຈະນ້ອມກາບໄປທິດນັ້ນ ຈະບໍ່ຫັນຕີນໄປທາງທິດນັ້ນເດັດຂາດ. ຂະໜາດລາວເປັນອັກຄະສາວົກຜູ້ເລີດດ້ວຍປັນຍາແລ້ວເດ້. ເບິ່ງດູ ບໍ່ໄດ້ມີຮູບພະອັດສະຊິນະ ດຽວນີ້ຮູ້ວ່າພະອັດສະຊິຢູ່ນີ້ ຢູ່ທິດນີ້ ກົ້ມກາບອາຈານເພິ່ນ ແລ້ວຫັນຫົວໄປຫາອາຈານເພິ່ນ. ໃຫ້ພວກເຮົານັ່ງຫັນຕີນເສີຍໆ ພວກເຮົານີ້ເຫັນບໍ່? ຂຶ້ນຂາຂຶ້ນຫ້າງ ຫຼິ້ນໂທລະສັບເສີຍ ຄູບາອາຈານມາ ເປັນມືໜຶ່ງ ໃຫ້ຕາເພິ່ນ ໂອ້ ຜູ້ນີ້ສະດຸ້ງເລີຍ ຜູ້ນີ້ ແບບນີ້ບໍ່ໄດ້ເດີ້. ເຮົາຕ້ອງເຄົາລົບ ຄັນເຄົາລົບ ເຮົາເຄົາລົບກໍໄດ້ບຸນໄດ້ກຸສົນ. ເຫັນບໍ່? ພະສາລີບຸດເຮັດໃຫ້ເບິ່ງແລ້ວ ບໍ່ຈຳເປັນຕ້ອງມີຊ້ຳ ແຕ່ວ່າຂ້ອຍນຶກເຖິງອາຈານຂ້ອຍ. ຄັນເຈົ້າໄປກາບພະພຸດທະເຈົ້າເລີຍ ສົມມຸດພໍ່ອອກ ຊື່ຫຍັງເກາະ ພໍ່ອອກແມ່ອອກນ້ອຍນີ້ ພໍ່ອອກໝອນ ມອນ ມອງ ໂອ້ ພໍ່ອອກມອງ. ສົມມຸດພໍ່ອອກມອງນີ້ນະ ໄປຢູ່ຕໍ່ໜ້າພະພຸດທະເຈົ້າ ແຕ່ບໍ່ໄດ້ນຶກເຖິງຄຸນຂອງເພິ່ນເລີຍ ກາບປັບໆ ແລ້ວກໍກັບ ໄດ້ບຸນບໍ່? ບໍ່ໄດ້ບຸນ. ອີກຄົນໜຶ່ງ ເຂົາພຸ້ນ ເຂົາຢູ່ເຮືອນເຂົາພຸ້ນ ເຂົາເຫັນຕົ້ນໂພ ໂອ້ ຕົ້ນໂພນີ້ຕົວະນີ້ ເປັນຕົ້ນໄມ້ທີ່ພະພຸດທະເຈົ້າຕັດສະຮູ້ ກາບ ໄດ້ບຸນບໍ່? ເປັນຫຍັງຈັ່ງໄດ້ບຸນ? ລະນຶກເຖິງຄຸນ ລະນຶກເຖິງຄຸນໃດ. ບຸນບໍ່ໄດ້ຢູ່ທີ່ວັດໃດ ບຸນບໍ່ໄດ້ຢູ່ທີ່ພະພຸດທະຮູບໃດ ແຕ່ພະພຸດທະຮູບນັ້ນເຮັດໃຫ້ເຮົານີ້ນະ ນຶກເຖິງຄຸນຂອງພະພຸດທະເຈົ້າ ຈັ່ງເອີ້ນວ່າກຸສົນເກີດຂຶ້ນເນາະ. ຕອບສ່ຳນີ້ລະ ບໍ່ຮູ້ວ່າພໍ່ຕູ້ພັນເຂົ້າໃຈບໍ່? ໜ້າຈະເຂົ້າໃຈແລ້ວແຫຼະເນາະ. ສາທຸ. ຂ້ານ້ອຍຂໍກາບອາຈານ ຂ້ານ້ອຍມີຄຳຖາມ. ແຕ່ກ່ອນເນາະ ຕອນທີ່ຂ້ານ້ອຍຍັງບໍ່ທັນໄດ້ຮູ້ຈັກຄຳສອນຂອງພະພຸດທະເຈົ້າ ຈຳຄວາມໄດ້ກໍຊິແມ່ນໄວລຸ້ນ ມ.ຕົ້ນ ມ.ປາຍນີ້ແຫຼະ. ຂ້ານ້ອຍຫັ້ນເວລາມີຄວາມຢ້ານກົວ ຖ້າສົມມຸດວ່ານ້ອຍໄປຫຼິ້ນສະຫຼະສະໂມງວ່າ ໄປຫຼິ້ນນຳໝູ່ແລ້ວຢ້ານແມ່ຮ້າຍ ແລ້ວໃນໃຈຂ້ານ້ອຍຫັ້ນນະ ລະລຶກຫາ ພຸດໂທ ທຳໂມ ສັງໂຄ ບິດາມານດາ ສິ່ງສັກສິດທັງຫຼາຍມາປົກປັກຮັກສາຂ້ານ້ອຍແດ່ເດີ ຢ່າໃຫ້ແມ່ຂ້ານ້ອຍຮ້າຍເດີ ປະມານນີ້ແຫຼະ. ແລ້ວກັບເວລາໄປບ່ອນໃດທີ່ມັນປ່ຽວໆ ແລ້ວມັນມີຄວາມຢ້ານກົວເກີດຂຶ້ນໃນໃຈ ຂ້ານ້ອຍກໍລະລຶກຫາ ພຸດໂທ ທຳໂມ ສັງໂຄ ບິດາມານດາ ສິ່ງສັກສິດທັງຫຼາຍ ປົກປ້ອງຄຸ້ມຄອງຂ້ານ້ອຍແດ່ເດີ ປະມານນີ້ແຫຼະ. ແລ້ວຂ້ານ້ອຍຮູ້ສຶກວ່າເວລາຂ້ານ້ອຍລະລຶກແບບນີ້ແລ້ວ ມັນຈະແຄ້ວຄາດປອດໄພ. ຖ້າບໍ່ລະລຶກເນາະ ແລ້ວມັນຈະຖືກຮ້າຍ ຫຼືວ່າຈະມີເລື່ອງບໍ່ດີເກີດຂຶ້ນກັບຂ້ານ້ອຍ. ແຕ່ຄັນຖ້າຂ້ານ້ອຍລະລຶກແບບນີ້ ບາດໃດມັນປອດໄພ ແຄ້ວຄາດຕະຫຼອດເລີຍ. ແລ້ວສິ່ງທີ່ຂ້ານ້ອຍຄິດວ່າມັນເປັນ ບັດນີ້ມາຮູ້ຈັກຄຳສອນຂອງພະພຸດທະເຈົ້າແລ້ວ ຂ້ານ້ອຍລະຄິດວ່າ ໂອ້ ເປັນຍ້ອນອານິສົງທີ່ເຮົາລະລຶກຫາຄຸນພະລັດຕະນະໄຕ ລະລຶກຫາຄຸນບິດາມານດາ ລະລຶກຫາສິ່ງສັກສິດທັງຫຼາຍ. ເຖິງວ່າສະໄໝນັ້ນເຮົາຈະຍັງບໍ່ຮູ້ ແຕ່ເຮົາກໍມີການລະລຶກຢູ່ໃນໃຈ ແລ້ວສິ່ງສັກສິດນັ້ນແຫຼະ ອັນພະຄຸນທີ່ເຮົາລະລຶກຫານັ້ນແຫຼະ ເພິ່ນມາປົກປ້ອງຄຸ້ມຄອງ. ອັນຂ້ານ້ອຍຄິດຖືກບໍ່? ເພາະວ່າຂ້ານ້ອຍເຄີຍໄປເວົ້າໃຫ້ບຸກຄົນໜຶ່ງຟັງລະ ເພິ່ນວ່າຂ້ານ້ອຍຫັ້ນມີມິດສາທິດຖິ. ໂດຍ ສາທຸ. ເຫັນຜິດແມ່ນບໍ່? ມິດສາທິດຖິນີ້ ກໍຕ້ອງເຂົ້າໃຈແບບນີ້ແຫຼະ ວ່າຄົນປະສົບສຸກຍ້ອນບຸນສົ່ງຜົນ ຫຼືບາບສົ່ງຜົນ? ບຸນສົ່ງຜົນ. ຄົນປະສົບທຸກເດ້ ບຸນຫຼືບາບສົ່ງຜົນ? ບາບ. ສະແດງວ່າແມ່ອອກບໍ່ປະສົບທຸກ ກໍສະແດງບຸນສົ່ງຜົນ. ແຕ່ຈະເປັນບຸນຕອນທີ່ແມ່ອອກລະນຶກ ຫຼືວ່າເປັນບຸນເກົ່າ ອັນນີ້ບໍ່ແນ່. ແຕ່ວ່າບຸນໃໝ່ນີ້ນະ ມັນເປັນເຫດໃຫ້ບຸນເກົ່າໄດ້ໂອກາດສົ່ງຜົນໄດ້ ແມ່ນບໍ່? ແຕ່ບໍ່ໄດ້ໝາຍຄວາມວ່າ ທຸກຄັ້ງ. ຮູ້ຈັກພະໂມກຄັນລານະບໍ່? ໃຈລາວນີ້ລະລຶກ ມີສະຕິສຳປະຊັນຍະຕະຫຼອດບໍ່? ກຸສົນເກີດຕະຫຼອດ ຄັນເປັນຄົນທຳມະດາ, ແຕ່ວ່າລາວເປັນພະອະລະຫັນ ເປັນກິລິຍາແລ້ວແມ່ນບໍ່? ແຕ່ເປັນຫຍັງຄືຖືກໝູ່ຂ້າຕາຍ? ວິບາກມັນສົ່ງຜົນ. ພະພຸດທະເຈົ້າເປັນຫຍັງຖືກກິ້ງຫີນທັບ? ວິບາກ. ວິບາກນີ້ແປວ່າຫຍັງ? ຜົນຂອງຄວາມຊົ່ວນັ້ນແຫຼະ. ມັນໄດ້ໂອກາດມາ ເຈົ້າຈະລະລຶກອີ່ຫຍັງຢູ່ກໍຕາມ, ຂ້ອຍບາຍເຈົ້າໂລດ. ຢ່າບອກໄດ້ວ່າພະພຸດທະເຈົ້າບໍ່ມີສະຕິ ອັນຕອນຖືກຫີນທັບ, ບໍ່ມີ. ຢ່າບອກໄດ້ວ່າພະພຸດທະເຈົ້າບໍ່ລະລຶກເຖິງທຳ, ເປັນໄປບໍ່ໄດ້. ແຕ່ມັນໄດ້ເວລາແລ້ວວ່າ, ມັນໄດ້ໂອກາດແລ້ວ. ເອົ້າ ຄັນວ່າອະກຸສົນເລັກນ້ອຍເນາະ, ກຸສົນທີ່ເຈົ້າລະລຶກນັ້ນມັນມີກຳລັງຫຼາຍກ່ອນ, ມັນກໍເປັນປັດໄຈໃຫ້ກຸສົນເກົ່າໄດ້ໂອກາດເກີດຂຶ້ນໃຫ້ເຈົ້າໄດ້ຮັບຜົນດີ. ໂຕນີ້ບໍ່ໄດ້ໂອກາດເກີດຂຶ້ນ, ແຕ່ກຳມັນໜັກມານີ້ນະ, ເຈົ້າເປັນໃຜກໍບໍ່ລອດ. ໄປໂລດ, ໄປຫາອາຈານດັງໆ ຈັກເກົ້າວັດ ຫຼືວ່າ 108 ວັດຫັ້ນນະ, ແຫກໂຄ້ງຄືເກົ່າ. ເຫັນບໍ່ ອັນຂ່າວອອກຢູ່ໄທຫັ້ນນະ, ເຂົ້າໄປຫາພະ ລົງບັກຄັກໆ ລົງຫ້ອງຂັງ, ບິດໜ້າປະຕູວັດຕຸ່ມເລີຍ, ຕາຍຈ້ອຍ. ຂາຍໜ້າພະບໍ່ລະບັດນີ້? ໂອ້ຍ ແມ່ອອກໄປວັດຄືກັນເດ້, ອາຈານມານັ່ງລົດໃຫ້ຂ້ານ້ອຍ ໃຫ້ຄ້ຳໃຫ້ຄູນແດ່ອາຈານ, ໃຫ້ແຄ້ວຄາດປອດໄພ. ຄິດກ່ອນເດ້ ອາດຕະມາເວົ້າກ່ອນເດ້, ມັນບໍ່ໄດ້ເປັນຍ້ອນອາດຕະມາຂຶ້ນມານັ່ງເດ້, ກໍເລີຍວ່າ ຈັ່ງໃດອາດຕະມານັ່ງແລ້ວໄປປະສົບອຸບັດຕິເຫດຂຶ້ນມາແລ້ວເດ້, ບໍ່ເອົາເດ້ ຈັ່ງຊີ້ເດ້. ຕ້ອງເວົ້າກັນໄວ້ກ່ອນເດ້ ອາດຕະມານີ້ເດ້ເນາະ. ອາຈານມາເຮືອນຂ້ານ້ອຍ ໂອ້ຍ ຄ້ຳຄູນແລ້ວມື້ນີ້ນະ, ຈັກໜ້ອຍດັນໄຟໄໝ້ຂຶ້ນມາ ເຮັດຈັ່ງໃດລະບັດນີ້? ມັນບໍ່ແມ່ນຍ້ອນຂ້ອຍໃດ, ກຳເຈົ້ານີ້ ເຈົ້າເຮັດອີ່ຫຍັງມາ ມັນເລື່ອງຂອງເຈົ້າ, ແຕ່ຂ້ອຍມາເຮືອນເຈົ້ານີ້ ເຈົ້າໄດ້ກາບໄຫວ້ ໄດ້ໃຫ້ອາສະນະ ໄດ້ຖວາຍທານ ໄດ້ຟັງທຳ, ໂອເຄ ເປັນບຸນ ແມ່ນບໍ່? ເປັນບຸນຂອງເຈົ້າ. ຄັນບຸນຕົວນີ້ນີ້ນະ ມັນສົ່ງຜົນໃຫ້ເຈົ້າເລື້ອຍໆ, ໄດ້ໂອກາດໃຫ້ບຸນເກົ່າສົ່ງຜົນເລື້ອຍໆ, ໄອ້ປະສົບທຸກແບບນັ້ນເຈົ້າກໍຍັງບໍ່ທັນເກີດ. ບໍ່ແມ່ນວ່າຄູບາອາຈານອອກເຮືອນປຶບໄຟໄໝ້, ເປັນຍ້ອນຄູບາອາຈານມາເຮືອນຂ້ອຍ ກໍບໍ່ແມ່ນອີກເດ້. ເຮົາຕ້ອງເຂົ້າໃຈນະ, ອາດຕະມາຕ້ອງເວົ້າກັນໄວ້ກ່ອນເດ້. ອາດຕະມາວ່າ ອາດຕະມາບໍ່ແມ່ນຜູ້ວິເສດ, ບໍ່ແມ່ນຜູ້ວິເສດວິໂສອີ່ຫຍັງເນາະ, ແລະ ຄຳສອນຂອງພະພຸດທະເຈົ້ານີ້ ມັນສົມເຫດສົມຜົນຂອງມັນ. ຕ້ອງເອົາເຂົ້າໃຈແບບນີ້ເດ້. ບໍ່ແມ່ນ ໂອ້ຍ ອາຈານອົງນີ້ມາເຮືອນຂ້ອຍ ໂອ້ຍ ລວຍແລ້ວຂ້ອຍນະ, ຄ້າຂາຍລ່ຳລວຍແລ້ວ ເພິ່ນວ່າ. ເຈັ້ງ, ບາງຄົນເຈັ້ງ, ບາງຄົນລວຍແທ້ ທຸລະກິດດີຢູ່ແລ້ວ ລະເອົາເພິ່ນມາເນາະ, ແມ່ນບໍ່? ແລ້ວກຸສົນກໍເກີດຂຶ້ນ, ກຸສົນກໍໄດ້ໂອກາດສົ່ງຜົນຕື່ມ. ແຕ່ບາງຄົນນະ ເຄີຍລັກຂະໂມຍເຂົາມາໃນອະດີດ, ມັນລໍຖ້າສົ່ງຜົນຢູ່, ມັນກໍຫຼິ້ນງານເຈົ້າ. ເຈົ້ານິມົນຜູ້ໃດມາ ມັນກໍຫຼິ້ນງານເຈົ້າ. ເຄີຍໄດ້ຟັງເລື່ອງໜຶ່ງບໍ່? ມີອຸບາສົກຄົນໜຶ່ງນີ້ນະ ນິມົນພະພຸດທະເຈົ້າພ້ອມດ້ວຍພະສົງຫຼາຍຮ້ອຍອົງເຂົ້າເຮືອນ. ພຸດທະເຈົ້າກໍໄປອະນຸໂມທະນາຄາຖາ ສັນເຂົ້າເຮືອນລາວ ແລ້ວກໍເດີນທາງຕໍ່, ລາວກໍໄປສົ່ງພະພຸດທະເຈົ້າ, ກັບມາລະຫວ່າງທາງຖືກຂ້າຕາຍ. ບໍ່ມີບຸນບໍ່ ອັນໄປເຮັດບຸນນັ້ນນະ? ມີ. ເປັນຫຍັງພະພຸດທະເຈົ້າຄືບໍ່ປ້ອງກັນໃຫ້ລາວເດ້? ບໍ່ມີຜູ້ໃດປ້ອງກັນລາວໄດ້, ອະກຸສົນລາວເຮັດໄວ້ຕ້ອງສົ່ງຜົນ. ແຕ່ຂ້ອຍໄປຫາລາວກ່ອນ, ລາວໄດ້ຈະເລີນກຸສົນ, ກຸສົນນັ້ນຈະເປັນປັດໄຈໃຫ້ລາວເຂົ້າເຖິງສຸຄະຕິໂລກສະຫວັນໄປໄດ້. ແບບນີ້ເທົ່ານັ້ນໃດ໋, ບໍ່ແມ່ນເອົາຄູບາອາຈານໄປເຮືອນລະຊິໂຊກໝານລ່ຳລວຍຄືເຮົາເຂົ້າໃຈທັງເບິດຫັ້ນ ມັນບໍ່ແມ່ນເນາະ. ອັນນີ້ທຳຄວາມເຂົ້າໃຈນຳກັນເດີພວກເຮົາເດີ, ຈັກໜ້ອຍຊິສັບສົນເດ້ເນາະ. ຈັກໜ້ອຍນິມົນຄູບາອາຈານໄປເຮືອນລະບໍ່ລ່ຳບໍ່ລວຍລະຄຽດ, ບໍ່ແມ່ນເດ້. ໜ້າຈະພໍສົມຄວນແລ້ວບໍ່ ຫຼືຍັງມີຢູ່? ຈັກໂມງແລ້ວ? ໂມງ 20 ນາທີ. ໂມງ 20 ແລ້ວຫວາ? ຫ້ວຍ ຄູບາອາຈານເພິ່ນຍັງຊິລົງປາຕິໂມກອີກເດ້ເນາະ. ອາຈານກໍຕ້ອງໄດ້ໄປກວດຢູ່ອຸດອນມື້ນີ້ນະ, ກໍເລີຍຕ້ອງເດີນທາງຕໍ່. ກະຄົງຈະພໍສົມຄວນເນາະ. ຂໍຍຸຕິການກ່າວສົນທະນາປາໄສທຳມະລົງພຽງເທົ່ານີ້. ຫາກອາຈານໃຊ້ຄຳເວົ້າຄຳຈາອັນໃດກະທົບກະທັ່ງຈິດໃຈທ່ານຜູ້ໃດຜູ້ໜຶ່ງ ກໍຂໍຂະມາລາໂທດ ນະ ໂອກາດນີ້ນຳ. ບຸນເຫຼົ່າໃດທີ່ທ່ານທັງຫຼາຍໄດ້ເຮັດແລ້ວ ກໍຂໍອະນຸໂມທະນາສາທຸການນຳ. ບຸນໃດກໍຕາມທີ່ອາຈານໄດ້ເຮັດມາແລ້ວ ກໍຂໍໃຫ້ທຸກຄົນທຸກທ່ານຈົ່ງມີສ່ວນໃນບຸນນີ້. ຂໍໃຫ້ສັບພະສັດທັງຫຼາຍຈົ່ງມີສ່ວນໃນບຸນນີ້. ຂໍໃຫ້ສັບພະສັດທັງຫຼາຍຈົ່ງເປັນຜູ້ມີຄວາມສຸກໂດຍທົ່ວກັນ. ທ້າຍທີ່ສຸດແລ້ວກໍຂໍໃຫ້ກຸສົນນີ້ເປັນປັດໄຈໃຫ້ທ່ານທັງຫຼາຍຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ບໍ່ວ່າຈະປາດຖະໜາມະນຸດສົມບັດກໍຕາມ, ສະຫວັນສົມບັດກໍຕາມ ຫຼື ນິບພານສົມບັດກໍຕາມ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນ ເທີນ. ໂອ້ ຄູບາອາຈານ.